ການສັກລາຍ. ກໍເປັນທີ່ຖົກຖຽງກັນມາດົນເຕີບເນາະ ກ່ຽວກັບເລື່ອງການສັກລາຍ. ເລື່ອງລາຍສັກນີ້ ແຕ່ລະເຂດ ແຕ່ລະພື້ນທີ່ ແຕ່ລະວັດທະນະທຳ ກໍຈະມີການພົວພັນ ແລະ ກໍລາຍລະອຽດແຕກຕ່າງກັນ ແລະ ກໍມີສາເຫດແຕກຕ່າງກັນ. ເພາະວ່າໃນປັດຈຸບັນນີ້ ຄວາມເທົ່າທຽມເລື່ອງເພດ ເລື່ອງ ອັດຕະລັກ ອັດຕະລັກ ເລື່ອງຄວາມມັກຮັກ ຫຼືວ່າເລື່ອງນັບຖືສາສະໜາຫຍັງທົ່ວ ມັນກໍຖືວ່າຖືກຍອມຮັບຫຼາຍຂຶ້ນເນາະ. ເຈົ້າ ແມ່ນ ມີຫຼາຍກຸ່ມກ້ອນ ກໍຈະມີການສັກລາຍ ໂອ້ ເພື່ອເປັນການໝັກ ເພື່ອເປັນການ ໂອ້ ໄຈ້ແຍກວ່າບຸກຄົນ ບຸກຄົນນີ້ ລະດັບຊັ້ນ ແມ່ນມາຈາກ ໂນ່ນນີ້ນັ້ນເນາະ. ແມ່ນ ການມີລາຍສັກເປັນອຸປະສັກໜຶ່ງທີ່ເຮັດໃຫ້ການງານກະອາດຈະວ່າໄດ້ວ່າມີອຸປະສັກ. ແມ່ນ ວັນນີ້ຈະເວົ້າເຖິງຄວາມກຽດຊັງ ແລະ ການຕັດສິນທາງສັງຄົມ. ໂອ້ ຊຶ່ງການສັກນີ້ຈະນິຍົມສັກໃນ ແມ່ນ ເພດຊາຍເນາະ ເພື່ອສື່ເຖິງຫຍັງ? ເພື່ອສື່ເຖິງຄວາມແຂງແຮງ. ມື້ນີ້ກໍມາພົບກັບເຮົາເຊັ່ນເຄີຍ. ມື້ນີ້ເຮົາກະເຂົ້າສູ່ EP ທີ 2 ເນາະ. ໂດຍ ແມ່ນ ເຊິ່ງເຮົາກະຫາເລື່ອງມາໃຫ້ຝອຍ ມາຝອຍກັນອີກ ມາແລກປ່ຽນກັນ. ກະ EP ທີ 2 ນີ້ກະຊິກ່ຽວກັບເລື່ອງທີ່ໜ້າສົນໃຈຫຼາຍ ແລ້ວກະເປັນເລື່ອງທີ່ຫຼາຍຄົນກໍສົງໄສ ເອີ ບໍ່ແມ່ນສົງໄສ ຖົກຖຽງ. ປະເດັນຖົກຖຽງ. ແມ່ນ ກໍເປັນທີ່ຖົກຖຽງກັນມາດົນເຕີບເນາະ ກ່ຽວກັບເລື່ອງການສັກລາຍ. ສັກລາຍ. ເອີ ສັກລາຍ. ອັນນີ້ມື້ນີ້ກະເຂົ້າຂ້າງຕົວເອງ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ກະເປັນທີ່ຖົກຖຽງກັນມາດົນເຕີບເນາະວ່າ ກ່ຽວກັບການສັກລາຍເນາະ ວ່າດີຈັ່ງໃດ ຫຼືບໍ່ດີຈັ່ງໃດເນາະ. ເພາະວ່າໃນປັດຈຸບັນນີ້ ຄວາມເທົ່າທຽມເລື່ອງເພດ ເລື່ອງ ອັດຕະລັກ ອັດຕະລັກ ເລື່ອງຄວາມມັກຮັກ ຫຼືວ່າເລື່ອງນັບຖືສາສະໜາຫຍັງທົ່ວ ມັນກໍຖືວ່າຖືກຍອມຮັບຫຼາຍຂຶ້ນເນາະ. ເຈົ້າ ແມ່ນ ບໍ່ແມ່ນແຕ່ວ່າຢູ່ໃນບ້ານເຮົາ ກະສະເພາະບ້ານເຮົາຢ່າງດຽວເນາະ ກະໝາຍເຖິງວ່າທົ່ວໂລກ. ໂດຍ ກະເປີດຫຼາຍ. ໂດຍ ແຕ່ມັນຍັງມີປະເດັນອີກປະເດັນໜຶ່ງ ກະຄືການສັກລາຍ ກໍຍັງມີການຕັ້ງຄຳຖາມກ່ຽວກັບຄົນສັກລາຍ ຫຼືຄົນທີ່ຫຼົງໄຫຼກ່ຽວກັບຮອຍສັກ. ໂດຍ ເພາະວ່າຈົນເຮັດໃຫ້ຫຼາຍຄົນກໍຕ້ອງໄດ້ປັບວິຖີຊີວິດການເປັນຢູ່ເນາະ ເພື່ອຊິໃຫ້ມັນສອດຄ່ອງກັບບໍລິບົດທາງສັງຄົມ. ສະນັ້ນແຫຼະ ກະບໍ່ແມ່ນແຕ່ສະເພາະບ້ານເຮົາເນາະ ທົ່ວໂລກ ໂດຍ ກະຍັງມີຢູ່ບາງບ່ອນ ໂດຍ ເຊິ່ງເຂົາກະຕັ້ງຂໍ້ກຳນົດວ່າ ການມີລາຍສັກເປັນອຸປະສັກໜຶ່ງທີ່ເຮັດໃຫ້ການງານກະອາດຈະວ່າໄດ້ວ່າມີອຸປະສັກ. ແມ່ນ ແຕ່ວ່າຫຼາຍຄົນກະປັບໂຕໂດຍການປົກປິດບໍ່ ຫຼືວ່າໃສ່ເສື້ອໃສ່ຫຍັງຫັ້ນນະ ໃຫ້ມັນແບບບໍ່ເຫັນເນາະ. ໂດຍ ເຊິ່ງກໍຖືວ່າອຸປະສັກ. ໂດຍ ເພາະວ່າ ແມ່ນ ເຂົາບໍ່ໄດ້ express ຄວາມເປັນໂຕເອງອອກມາຫັ້ນນະ. ແມ່ນ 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 ແລະ ຫຼາຍຄົນກະມີ ເຂົາເອີ້ນວ່າຫຍັງ ຕີລາຄາເນາະ ມີການຕີລາຄາວ່າ ເອີຍ ເປັນຈິໂກ ເປັນນັກເລງ ເປັນນັ້ນເປັນນີ້ເນາະ. ເຊິ່ງມື້ນີ້ເຮົາກໍຕ້ອງໄດ້ມາເອົາປະເດັນນີ້ມາຝອຍນຳກັນ ມາເວົ້ານຳກັນ ເບິ່ງວ່າມັນເປັນຍ້ອນຫຍັງສັງຄົມຈຶ່ງມີແນວຄິດຈັ່ງຊັ້ນຫັ້ນນະ. ກະຊິໃຫ້ວຸດລອງເວົ້າຄວາມເປັນມາ ຫຼືວ່າກ່ຽວກັບວິວັດທະນາການເນາະ ເຈົ້າ ຕາມຫົວຂໍ້ເຮົາວ່າມັນເປັນມາແນວໃດເນາະ. ໂດຍ ເພາະວ່າແນວຄິດ ຫຼືວ່າຫຍັງຕ່າງໆ ມັນກໍຖືກບົ່ມເພາະມາ. ໂດຍ ບໍ່ແມ່ນວ່າປີໜຶ່ງສອງປີເນາະ ມັນຕ້ອງວ່າລະດັບສະຕະວັດເນາະ. ແມ່ນ ສະນັ້ນແຫຼະ ໃຫ້ວຸດລອງເບິ່ງວ່າມັນມີປະເດັນຫຍັງແດ່ ຫຼືວ່າຂໍ້ຫຍັງແດ່ທີ່ ໂດຍ ກ່ຽວກັບຄວາມເປັນມາຂອງໂຕນີ້ເນາະ. ເຈົ້າ ໂດຍ ທີ່ວ່າ ສຳລັບລາຍລະອຽດຂອງການສົນທະນາເຮົາສຳລັບມື້ນີ້ເນາະ ເຮົາກໍຊິແບ່ງອອກເປັນຫົກຫົວຂໍ້ທັງໝົດ. ຫົວຂໍ້ທຳອິດກໍຈະເວົ້າເຖິງຂອງປະຫວັດຄວາມເປັນມາກ່ຽວກັບການສັກລາຍໃນເຂດອາຊີເຮົາ ແລ້ວກໍລວມເຖິງປະເທດລາວເຮົາ. ສອງມາກໍຈະມີລາຍລະອຽດກ່ຽວກັບຄ່ານິຍົມຂອງລາຍສັກຫັ້ນ. ຂໍ້ສາມກໍຈະເປັນສະຖານະປັດຈຸບັນ ແລະ ວັດທະນະທຳຂອງລາຍສັກ ໂອ້ ເນາະ ວ່າມີການຜັນປ່ຽນຈັ່ງໃດ ມີການປະຕິສຳພັນຈັ່ງໃດໃນສັງຄົມເຮົາ ແລ້ວກໍລວມເຖິງປະຊາກອນໂລກນຳ. ຂໍ້ທີສີ່ ຂໍ້ນີ້ສຳຄັນເນາະ ຂໍ້ນີ້ຈະເວົ້າເຖິງຄວາມກຽດຊັງ ແລະ ການຕັດສິນທາງສັງຄົມ. ໂອ້ ຖືວ່າກໍຕົງກັບຫົວຂໍ້ເຮົາເລີຍເນາະ. ແມ່ນ ຫົວຂໍ້ທີ່ເຮົາຈະຝອຍກັນມື້ນີ້ກໍຖືວ່າເນັ້ນຂໍ້ສີ່ ຄ່ອນຂ້າງທີ່ຈະເປັນພິເສດແດ່. ໂດຍ ຂໍ້ຕໍ່ມາເຮົາກໍຈະເວົ້າເຖິງການອະນຸລັກເນາະ. ການອະນຸລັກໃນທີ່ນີ້ຫັ້ນກໍຈະໝາຍເຖິງປະເພນີເນາະ ຮີດຄອງຕ່າງໆ ທີ່ກ່ຽວຂ້ອງກັບການສັກລາຍ. ກະໂດຍລວມກະມີຫົກຂໍ້ນະ ທັງໝົດເນາະ ເຊິ່ງເປັນຫົກ ອີກຂໍ້ໜຶ່ງ ອີກຂໍ້ໜຶ່ງ ພິເສດບໍ? ແມ່ນ ອີກຂໍ້ໜຶ່ງແມ່ນອະນາຄົດຂອງລາຍສັກ ເພິ່ນ ມີພິເສດໃຫ້. ໂອເຄ ອະນາຄົດຂອງລາຍສັກໃນປະເທດລາວເຮົາມັນຈະເປັນຈັ່ງໃດ? ກະເປັນຂໍ້ທີຫົກ. ແມ່ນ ໂອເຄ ກະເປັນຫົກຫົວຂໍ້ທີ່ອ້າຍວຸດໄດ້ນຳສະເໜີໄປ ກໍຖືວ່າໜ້າສົນໃຈຫຼາຍເນາະ ໂດຍສະເພາະຂໍ້ທີສີ່ ໂດຍ ແລະກະຂໍ້ທີຫົກເນາະ. ໂດຍ ເຊິ່ງເປັນຫົວຂໍ້ທີ່ຄ່ອນຂ້າງທີ່ຈະກ່ຽວຂ້ອງກັບສັງຄົມປັດຈຸບັນນີ້. ແມ່ນເຈົ້າ. ໂດຍ ໃຫ້ອ້າຍວຸດລອງອະທິບາຍຂໍ້ໜຶ່ງ. ໂດຍ ສຳລັບຄວາມເປັນມາກ່ຽວກັບລາຍສັກໃນອາຊີເຮົາຫັ້ນ ໂດຍ ເຮົາກໍຈະເວົ້າເປັນໃນພາບລວມ. ໂດຍ ຈະເປັນເວົ້າໃນແບບສັ້ນໆ ເຮົາກໍຈະບໍ່ເວົ້າແບບລົງລະອຽດຫຼາຍ ເພາະວ່າເຈົ້າເຊື່ອວ່າເລື່ອງລາຍສັກນີ້ ແຕ່ລະເຂດ ແຕ່ລະພື້ນທີ່ ແຕ່ລະວັດທະນະທຳກໍຈະມີການພົວພັນ ແລະ ກໍລາຍລະອຽດແຕກຕ່າງກັນ ແລະ ກໍມີສາເຫດແຕກຕ່າງກັນ. ເຮົາກໍຈະຂໍອະນຸຍາດຍົກຕົວຢ່າງເຊັ່ນ ໃນປະເທດຍີ່ປຸ່ນເນາະ ກໍຈະມີຈຸດປະສົງ ຊຶ່ງວັດທະນະທຳຍີ່ປຸ່ນກ່ຽວກັບລາຍສັກນີ້ເປັນຂອງຄູ່ກັນມາຄ່ອນຂ້າງລະດັບພັນປີ. ກໍຖືວ່າໄດ້ຫຼາຍຍຸກເນາະ. ແມ່ນ ຫຼາຍຍຸກຫຼາຍສະໄໝ. ຫຼາຍຍຸກ. ໜຶ່ງໃນຫັ້ນ ໃນການສັກລາຍຂອງໃນປະເທດຍີ່ປຸ່ນ ກໍຈະມີຈຸດປະສົງເຖິງການແຍກອັດຕະລັກ ຫຼືການໄຈ້ແຍກກຸ່ມບຸກຄົນຕ່າງໆເນາະ. ເນື່ອງດ້ວຍສະໄໝກ່ອນກໍຈະເປັນການປົກຄອງແບບກຸ່ມນ້ອຍເນາະ ທີ່ເຂົາເຈົ້າເອີ້ນກັນໃນນາມຂອງໂຊກຸນ ເຂົາເອີ້ນຫຍັງ? ໂຊກຸເນດ. ໂຊກຸເນດ ແມ່ນນະ ເຂົາເອີ້ນໂຊກຸເນດເນາະ. ແລ້ວອັນນ່າ ເນື່ອງດ້ວຍວ່າມີຫຼາຍກຸ່ມກ້ອນ ກໍຈະມີການສັກລາຍ ເພື່ອເປັນການໝາຍ ເພື່ອເປັນການໄຈ້ແຍກວ່າບຸກຄົນນີ້ ລະດັບຊັ້ນ ນູ່ນນີ້ນັ້ນເນາະ. ແມ່ນເນາະ. ອັນການໄຈ້ແຍກນີ້ກໍຈະໝາຍເຖິງ ໜຶ່ງເນາະ ໄຈ້ແຍກກຸ່ມທີ່ມານຳ ວ່າມາແຕ່ກຸ່ມໃດ ບຸກຄົນຂອງໃຜ ໃຜເປັນເຈົ້ານາຍ. ສົມພໍວ່າເວລາອັນຢູ່ໃນໜັງເນາະ. ເຈົ້າ. ໃນໜັງໃນຫຍັງເຮົາທີ່ເຮົາເຫັນເນາະ ພວກນິນຈາ ພວກຊາມູໄລເນາະ. ຊາມູໄລສ່ວນຫຼາຍຈະບໍ່ສັກ ຕາມທີ່ຫາຮູ້ມາ ຊາມູໄລບໍ່ສັກລາຍ ແຕ່ວ່ານິນຈານີ້ສັກ ເປັນເຄື່ອງໝາຍລະດັບຊັ້ນ ເປັນເຄື່ອງໝາຍ ຄັນຊິເວົ້າກະແກ້ງ. ແມ່ນ ຖືກຕ້ອງ. ເຄື່ອງໝາຍແກ້ງເນາະ. ແລະ ນອກເໜືອຈາກສະຖານະຂອງກຸ່ມກ້ອນແລ້ວ ກໍຈະມີເລື່ອງຂອງສະຖານະຂອງຊັ້ນ ຊັ້ນຄົນ ບັນດາສັກນຳ. ໂອ້ ກໍຈະໝາຍເຖິງ ນະທີ່ນີ້ກໍຈະໝາຍເຖິງເປັນຊົນຊັ້ນຜູ້ນຳບໍ ຫຼືວ່າເປັນຊົນຊັ້ນຜູ້ຮັບຄຳສັ່ງ ເຊັ່ນ ພົນລະເຮືອນ ທະຫານ ກຸ່ມນ້ອຍ ຫຼືວ່າລວມເຖິງສະເລີຍເສິກ ລວມເຖິງຂ້າທາດນຳ. ອັນນີ້ແມ່ນຕົວຢ່າງສະເພາະ ຕົວຢ່າງສະເພາະ ຍີ່ປຸ່ນ ຄວາມເປັນມາເນາະ. ແມ່ນ. ກໍຖືວ່າເຮົາຍົກປະເທດທີ່ມີ ເຂົາເອີ້ນວ່າຫຍັງ ອາລິຍະທຳຫຼັກໆຂອງອາຊີເຮົາເນາະ ມາເນາະ ກໍຄືຍີ່ປຸ່ນເນາະ. ເຈົ້າ. ແຕ່ກໍໜ້າມີສົງໄສຢູ່ວ່າ ໂອ້ ຍີ່ປຸ່ນນີ້ບໍ່ແມ່ນວ່າແຕ່ທະຫານທົ່ວໄປ ຫຼືວ່າຄົນທົ່ວໄປເນາະ ຫຼືວ່າທາດ ແມ້ກະທັ່ງ ຄືບຸດເວົ້າເມື່ອກີ້ນີ້ ແມ້ກະທັ່ງຫົວໜ້າເນາະ ລະດັບຫົວໜ້າເຂົາກໍຍັງສັກເນາະ. ແມ່ນ ເຈົ້າ. ໂອ້ ຖືວ່າມີຄວາມມັນຫຼາກຫຼາຍເນາະ. ແມ່ນ ຍີ່ປຸ່ນເນາະ ຄືສິ່ງທີ່ມັນເກີດຂຶ້ນໃນສະໄໝກ່ອນກ່ຽວກັບການສັກລາຍໃນປະເທດຍີ່ປຸ່ນເນາະ ໂດຍ ຈະມີການໄຈ້ແຍກອົງປະກອບຊັດເຈນ ມີໂຄງສ້າງຊັດເຈນວ່າ ຜູ້ນຳໃນຕຳແໜ່ງຜູ້ບັນຊາການ ໂອ້ ຈະລັກສະນະລາຍສັກແບບນີ້ ໂດຍ ຈຸດທີ່ຕ້ອງສັກຈຸດນີ້ ເຊິ່ງຕ່າງຈາກກຸ່ມທີ່ຊົນຊັ້ນປົກຄອງ ຖືກປົກຄອງ ສຳລັບຊົນຊັ້ນຖືກປົກຄອງນີ້ກໍຈະມີລາຍສັກທີ່ແຕກຕ່າງອອກໄປອີກ ຄ້າຍໆກັນ ລັກສະນະຂອງການສັກແບບໃດ ພື້ນທີ່ຂອງການສັກເປັນຈັ່ງໃດ ເຊັ່ນ ເໜືອຂໍ້ມືມາ 1 ຄືບ ຫຼືວ່າເໜືອຂໍ້ສອກມາ 1 ຄືບ ກໍຈະມີລາຍລະອຽດແບບທີ່ເປັນການໄຈ້ແຍກໃນສະໄໝກ່ອນໃນປະເທດຍີ່ປຸ່ນ. ສະນັ້ນພວກເຮົາກໍສາມາດເດົາໄດ້ວ່າ ຄືມັນອາດຈະເປັນວິວັດທະນາການຂອງເຄື່ອງໝາຍຍົດໃນສະໄໝນີ້ເນາະ ແມ່ນ ແບບທະນູບາຫຍັງພວກນີ້ເນາະ. ແມ່ນ. ເພາະວ່າຫຍັງເຂົາເອີ້ນວ່າການນັ້ນ ເຄື່ອງໝາຍຊັ້ນຍົດເດ້. ມັນກໍອາດຈະກາຍວິວັດທະນາການເນາະ ອາດຈະບໍ່ສັກແລ້ວ ແຕ່ວ່າມາເຮັດເປັນທະນູບາ ເປັນເຄື່ອງໝາຍສັ້ນທີ່ມັນເປັນແບບ ເອີ້ນວ່າຫຍັງ ສີວິໄລຂຶ້ນໜ້ອຍໜຶ່ງ ໂດຍ ບໍ່ສັກແລ້ວ. ແມ່ນ ຖືກຕ້ອງ. ເຮົາກໍສາມາດເດົາໄດ້ເນາະ. ໂອ້ ຊຶ່ງນອກເໜືອຈາກປະເທດຍີ່ປຸ່ນແລ້ວນະ ກໍຈະມີຂົງເຂດໃກ້ໆເຮົາ ເຊັ່ນປະເທດອິນໂດເນເຊຍເນາະ ປະເທດອິນໂດເນເຊຍ ປະເທດຈີນນີ້ກໍມີການສັກຫຼາຍຄືກັນ ປະເທດອິນໂດເນເຊຍ ປະເທດຈີນ ແລະ ໃກ້ເຮົາອີກປະເທດໜຶ່ງກໍຈະມີປະເທດໄທເນາະ ປະເທດໄທ ແລ້ວກໍປະເທດລາວເຮົານຳ. ເຊິ່ງໄທເອງກໍໃກ້ຄຽງກັບເຮົາເນາະ. ຖືກຕ້ອງ. ເລື່ອງປະຫວັດຄວາມເປັນມາເນາະ ແມ່ນ ໃນການສັກລາຍເນາະ. ແມ່ນ. ເຊິ່ງເຮົາກໍຊິໄດ້ເຫັນເນາະວ່າພວກ ຍ້ອນໄປປະມານ ກະບໍ່ໄກ ຖ້າວ່າຍ້ອນໃກ້ໆກໍປະມານ 100 ກວ່າປີມາ ຫຼືວ່າ 200 ກວ່າປີເນາະ ເຮົາກໍຍັງຊິເຫັນວ່າຜູ້ຊາຍບູຮານເນາະ ຈະນິຍົມສັກຂາລາຍເນາະ. ແມ່ນ ດີເລີຍ ສັກຂາລາຍໂຕນີ້ນີ້ ຈະຂໍອະນຸຍາດລົງລາຍລະອຽດໃຫ້ທຸກຄົນຮັບຟັງນຳກັນເລີຍເນາະ ທີ່ອ້າຍໂປ່ງຍົກປະເດັນກ່ຽວກັບການສັກຂາລາຍຂຶ້ນມານຳ. ເຊິ່ງການສັກຂາລາຍນີ້ແມ່ນຈະເປັນເນາະ ຂ້າພະເຈົ້າຂໍອະນຸຍາດນຳສະເໜີໃນລັກສະນະຂອງວັດທະນະທຳຮ່ວມເນາະ. ວັດທະນະທຳຮ່ວມໃນທີ່ນີ້ຫັ້ນກໍຈະມີຢູ່ສອງອັດຕະລັກເນາະ. ໃນປະເທດລາວເຮົາຫັ້ນກໍຈະມີກຸ່ມຄົນຊົນເຜົ່າໜຶ່ງເນາະ ທີ່ເຮົາເອີ້ນວ່າລາວພຸງດຳ. ອ້າຍໂປ່ງເຄີຍໄດ້ຍິນບໍ່ເຈົ້າ ລາວພຸງດຳ? ສ່ວນຫຼາຍນີ້ລາວພຸງດຳນີ້ຈະຢູ່ໂຊນທາງເໜືອ. ແມ່ນ. ຖ້າວ່າຢູ່ ທີ່ຈິງການແຈກແຍກລາວພຸງດຳນີ້ກະ ມັນກະເປັນການແຈກແຍກຂອງຝ່າຍສະຫຍາມເນາະ. ແມ່ນເຈົ້າ. ເຊິ່ງແຈກແຍກຢູ່ໃນລະຫວ່າງຊ່ວງລັດຊະການທີ 5. ແມ່ນເຈົ້າ. ເຊິ່ງລັດຊະການທີ 5 ນີ້ເຂົາຈະມີການຈັດເກັບ ເຂົາເອີ້ນວ່າຈັດເກັບ ອີ່ຫຍັງ ເຂົາເອີ້ນວ່າລະບຽບ ແມ່ນ ພົນລະເມືອງວ່າຊັ້ນ ແຍກຄົນ ເລີ່ມແຍກແລ້ວວ່າ ເຈົ້າໃຕ້ ເຈົ້າເໜືອ ເຈົ້າກາງ ນີ້ເລີ່ມແຍກແລ້ວ. ເພາະສະນັ້ນ ອັດຕະລັກໜຶ່ງທີ່ເຫັນໄດ້ແຈ້ງທີ່ວ່າເຂົາຕີໃຫ້ເລີຍ ກໍຄືເລື່ອງການສັກ. ຖືກຕ້ອງ. ເພາະວ່າຈະແຍກກຸ່ມຄົນເນາະ. ແມ່ນ. ລາວພຸງດຳກໍຈະເປັນໂຊນທາງເໜືອເນາະ ລາວພຸງຂາວກໍຈະລຸ່ມຫຼວງພະບາງລົງມາ ເຈົ້າ ຫາວຽງຈັນ ກໍຊິເປັນລາວພຸງຂາວ ເພາະວ່າບໍ່ນິຍົມສັກຮອດທ້ອງ ຈະນິຍົມສັກແຕ່ຂາ ແຕ່ຂາລົງໄປເນາະ. ໂດຍ. ເຊິ່ງເລື່ອງນີ້ກໍ FC ເຮົາກໍສາມາດໄປຊອກຫາຂໍ້ມູນໄດ້ເພີ່ມເຕີມເນາະ. ເຈົ້າ ແຕ່ວ່າສະເພາະລາຍສັກນີ້ກໍໜ້າສົນໃຈ ຫຼາຍໆເລື່ອງໜ້າສົນໃຈ. ໂດຍ. ກະ ຫຼືວ່າເຮົາຊິເວົ້າເປັນລາຍລະອຽດ ແລ້ວເຮົາໂຊເປັນຮູບໃຫ້ເຂົາເຈົ້າເບິ່ງ. ແມ່ນໆ ແມ່ນ ເຮົາກໍຊິເອົາຂຶ້ນ. ເຊິ່ງຂອບໃຈອ້າຍໂປ່ງທີ່ວ່າເອີ່ຍເລື່ອງລັກສະນະຂອງສອງກຸ່ມຊາດພັນເນາະ ໃນສະໄໝແຕ່ກີ້ ກໍຈະມີເລື່ອງຂອງລາວພຸງດຳ ແລະ ລາວພຸງຂາວ. ແມ່ນ. ລາວພຸງດຳໃນສາເຫດທີ່ເອີ້ນລາວພຸງດຳ ກໍຄືລັກສະນະການສັກຂອງກຸ່ມຊາດພັນລາວພຸງດຳຫັ້ນແມ່ນ ເພິ່ນຈະສັກຕັ້ງແຕ່ໂຄົນທ້ອງ ຕົ້ນທ້ອງ ລົງໄປຫາ ແມ່ນ ຕົ້ນຂາເນາະ. ເຊິ່ງການສັກນີ້ຈະນິຍົມສັກໃນເພດຊາຍ. ແມ່ນໆ ເພດຊາຍເນາະ ເພື່ອສື່ເຖິງຫຍັງ? ເພື່ອສື່ເຖິງຄວາມແຂງແຮງ ເປັນໄວໜຸ່ມ. ແມ່ນ ຖືກຕ້ອງ ເປັນໄວໜຸ່ມ. ເນື່ອງຈາກວ່າການສັກຫັ້ນມັນມີຄວາມເຈັບປວດ. ຄົນສະໄໝແຕ່ກີ້ກະຈະມີຄ່ານິຍົມ ແລະກະຄວາມເຊື່ອວ່າ ຜູ້ຄົນທີ່ມີການສັກລາຍ ແມ່ນຜູ້ຄົນທີ່ມີຄວາມອົດທົນ. ຖືວ່າເປັນຊາຍຊາດທະຫານເນາະ ແມ່ນ ຊາຍຊະກັນ ຊາຍຊະກັນ ໂດຍ ມີຄວາມອົດທົນ. ແລະນອກເໜືອຈາກອັນນ່າ ລາວພຸງດຳ ເຮົາກໍຍັງມີກຸ່ມລາວພຸງຂາວ. ແມ່ນ. ເນາະ ເຊິ່ງກຸ່ມລາວພຸງຂາວນີ້ກໍຈະມີຈຸດປະສົງໃນການສັກຄ້າຍໆກັນກັບລາວພຸງດຳ. ແມ່ນ. ແຕ່ວ່າພື້ນທີ່ໃນການສັກຈະແຕກຕ່າງ. ແມ່ນ. ເນາະ ເນື່ອງດ້ວຍເຫດຜົນທີ່ວ່າເພິ່ນເອີ້ນວ່າລາວພຸງຂາວ ການສັກຂອງກຸ່ມຊາດພັນນີ້ຫັ້ນກໍຈະເນັ້ນໄປສ່ວນລ່າງ ສ່ວນຂາເນາະ ສ່ວນຂາລົງໄປເນາະ ເຊິ່ງຕ່າງຈາກລາວພຸງດຳ. ແມ່ນ. ຈາກຕົ້ນ ເລີ່ມຕົ້ນຈາກ ແມ່ນໆ ທ້ອງລົງໄປ. ແມ່ນໆ ມາຮອດຂໍ້ທີສອງບາດນີ້ ຄ່ານິຍົມໃນອະດີດຂອງລາຍສັກເນາະ. ໂດຍ. ມັນມີຄືແນວໃດນັ້ນບຸດ? ໂດຍ. ສ່ວນເລື່ອງຄ່ານິຍົມໃນອະດີດ ພວກເຮົາກໍຈະຂໍອະນຸຍາດແຊໃນລາຍລະອຽດ ຈຸດປະສົງກ່ຽວກັບການສັກຫັ້ນ ວ່າສັກໄປເຮັດຫຍັງ ແລ້ວການຕອບສະໜອງໃນດ້ານສັງຄົມມີອີ່ຫຍັງແດ່ເນາະ. ໃນດ້ານຂອງການເຫດຜົນ ເລື່ອງຂອງເຫດຜົນ. ໂດຍ. ດັ່ງຄືໄດ້ສະເໜີໄປໃນຫົວຂໍ້ທີໜຶ່ງເນາະ ໜຶ່ງໃນຫັ້ນກໍຈະເປັນສື່ເຖິງຄວາມແຂງແຮງ ຄວາມເປັນໄພສານ. ສາເຫດຕໍ່ມາກໍຈະມີເລື່ອງຂອງທຳນຽມ ແລະ ຮີດຄອງປະເພນີທ້ອງຖິ່ນ. ກໍໝາຍເຖິງຄ່ານິຍົມເນາະ. ແມ່ນ ຄ່ານິຍົມ. ເຈົ້າ ຄ່ານິຍົມ. ທຳນຽມ ແລະ ຮີດຄອງປະເພນີທ້ອງຖິ່ນນີ້ກໍຈະກວມລວມເຖິງບາງສ່ວນໃນຂໍ້ໜຶ່ງທີ່ວ່າເຮົາໄດ້ອະທິບາຍໄປກ່ອນໜ້ານີ້ ກໍຄືເລື່ອງຂອງຄ່ານິຍົມວ່າຜູ້ໃດມີລາຍສັກ ຜູ້ນັ້ນຈະເປັນຄົນທີ່ມີຄວາມອົດທົນສູງ ມີຄວາມແຂງແຮງ ຍ້ອນວ່າມີຄວາມເຈັບປວດ. ຜູ້ຍິງຫຼາຍຄົນ ຫຼືວ່າສັງຄົມໃນຍຸກສະໄໝກ່ອນ ກໍຈະໃຫ້ຄວາມສຳຄັນຄົນທີ່ ສັກລາຍ ສັກລາຍຫຼາຍ. ແມ່ນໆ ເຈົ້າ ຂາຂາວກໍບໍ່ຢາກໂອເຄປານໃດແລ້ວເນາະ. ແມ່ນ ອັນນີ້ເວົ້າເລື່ອງຄ່ານິຍົມສະໄໝນັ້ນເນາະ ແມ່ນ ສະໄໝນັ້ນ ເຊິ່ງມັນກະຜ່ານການເວລາມາກະດົນເນາະ ຄ່ານິຍົມກະອີງໄປຕາມຍຸກສະໄໝ ເຊິ່ງມັນກະບໍ່ແມ່ນເລື່ອງແປກ ເຈົ້າ ອ້າຍຄິດວ່າ. ນອກຈາກຄວາມແຂງແຮງ ກໍຈະມີເລື່ອງຂອງຄວາມກ້າຫານ ຄວາມອົດທົນ ແລະ ຜູ້ຍິງສະໄໝກ່ອນ ສັງຄົມສະໄໝແຕ່ກີ້ ເຂົາເຈົ້າເຊື່ອວ່າຜູ້ໃດທີ່ມີລາຍສັກ ຈະເປັນຄົນທີ່ເພິ່ງພາໄດ້. ໂອ້ ສາມາດປົກປ້ອງເຂົາເຈົ້າໄດ້ນີ້. ກະບໍ່ສະເໝີໄປເນາະ ໂດຍ ກະບໍ່ສະເໝີໄປ ເພາະວ່າກະຄືໄດ້ເວົ້າແຫຼະ ເພາະວ່າມັນກະຜ່ານການເວລາຫຍັງມາດົນແລ້ວ ມັນກະ ແຕ່ລະຍຸກສະໄໝມັນກະ ບໍລິບົດມັນກະບໍ່ຄືກັນເນາະ. ເຈົ້າ. ໂອ້ ໜ້າສົນໃຈ ຂໍ້ນີ້ໜ້າສົນໃຈ. ຂໍ້ຕໍ່ມາເນາະ ເຮົາກໍຈະກ່າວເຖິງເລື່ອງຂອງກົດໝາຍ ກ່ຽວກັບຄ່ານິຍົມ ຫຼືວ່າສາເຫດໃນການສັກໃນສະໄໝແຕ່ກີ້ຫັ້ນເນາະ. ເລື່ອງຂອງກົດໝາຍນີ້ກໍຈະມີເລື່ອງຂອງການແບ່ງຊົນຊັ້ນວັນນະມາກ່ຽວຂ້ອງນຳ. ກະຄ້າຍໆກັບຍີ່ປຸ່ນ. ເຈົ້າ ແມ່ນ ຖືກຕ້ອງ. ເຊິ່ງຊ່ວງເວລາກະບໍ່ໄກກັນປານໃດເນາະ. ຖືກຕ້ອງ. ກະໄລ່ເລ່ຍກັນກະຄ້າຍໆກັນ. ເຈົ້າ. ແຕ່ວ່າມັນແຕກຕ່າງແບບໃດ ຮາວຸດ? ໃນລາຍລະອຽດຂອງກົດໝາຍ ຈະແບ່ງອອກ ການສັກໃນນາມຂອງກົດໝາຍ ຈະແບ່ງອອກເປັນສອງລັກສະນະ. ລັກສະນະທີໜຶ່ງກະຈະເປັນການສັກແບບລັກສະນະຕົວເລກເນາະ. ລັກສະນະທີສອງກະຈະເປັນການສັກແບບໜ້າຜາກ. ດຽວຈະຂໍລົງລາຍລະອຽດແຕ່ລະຫົວຂໍ້ເນາະ. ການສັກເປັນແບບຕົວເລກນີ້ກະຈະໝາຍເຖິງການສັກໃນການບົ່ງອັດຕະລັກຄວາມເປັນເຈົ້າຂອງ ເຊັ່ນ ໃນກຸ່ມພົນທະຫານ ວ່າຖ້າມີການສັກລັກສະນະນີ້ໆໆ ແມ່ນບຸກຄົນດັ່ງກ່າວແມ່ນມາຈາກກອງພັນໃດ ກຸ່ມກ້ອນໃດ. ອໍ ໝາຍເຖິງວ່າກອງປະຈຳການ. ຖືກຕ້ອງ ເຈົ້າ. ສະໄໝແຕ່ກີ້ ເພື່ອເພິ່ນໃຊ້ລາຍສັກເປັນການ ໂອ້ ກໍສະແດງວ່າລາຍສັກນີ້ກໍມັນກ່ຽວພັນກັບການທະຫານເນາະ ສ່ວນຫຼາຍເນາະ ໂດຍ ໃນຂົງເຂດແຖວນີ້ເນາະ. ຖືກຕ້ອງ ເຈົ້າ. ມັນບໍ່ຄືຍີ່ປຸ່ນ ຍີ່ປຸ່ນຍັງວ່າສ່ວນຫຼາຍລາຍສັກກໍເປັນແກ້ງເປັນຫຍັງເນາະ. ແມ່ນ. ແຕ່ວ່າຢູ່ໃນນີ້ກະຄືບຸດເວົ້າມາ ກະກ່ຽວພັນກັບເຈົ້າຢູ່ກົມກອງໃດ ຫຼືວ່າ ແມ່ນ ເປັນຄົນຂອງໃຜ. ໜ້າສົນໃຈ ໜ້າສົນໃຈ. ເຊິ່ງການສັກຫັ້ນແມ່ນກະຈະມີລາຍລະອຽດ ບາງຄົນກໍຈະມີສັກຢູ່ເທິງຂໍ້ມື ບາງຄົນກໍຈະມີສັກຢູ່ທ້ອງແຂນເນາະ ບາງຄົນກໍຈະມີສັກຢູ່ເອິກເນາະ ເພື່ອເປັນການບົ່ງລາຍລະອຽດ ໂດຍ ລັກສະນະຄ້າຍໆບັດປະຈຳໂຕ. ໂອ້ Identity Identity Card Identity Information ເຮົາຊິວ່າ ການບົ່ງລັກສະນະຕົວບຸກຄົນ ໂອ້ ຜ່ານການສັກລາຍສະໄໝກ່ອນ. ຄັບ ແລ້ວໜຶ່ງໃນເຫດຜົນ ນອກເໜືອຈາກການບົ່ງລາຍລະອຽດຂອງຕົວບຸກຄົນ ຫຼືວ່າກົມກອງບຸກຄົນນັ້ນສັງກັດຢູ່ ກໍຈະມີເລື່ອງຂອງການປ້ອງກັນໃນເບື້ອງຂອງຄວາມໝັ້ນຄົງພາຍໃນ. ເພາະການປ້ອງກັນຄວາມໝັ້ນຄົງພາຍໃນໃນທີ່ນີ້ ເຮົາໝາຍເຖິງການປ້ອງກັນການໜີທະຫານ. ໂອ້ ເນາະ ເຊິ່ງໃນສະໄໝກ່ອນຫັ້ນ ບຸກຄົນທີ່ຈະໄດ້ຮັບການສັກ ແມ່ນສ່ວນຫຼາຍຈະເປັນບຸກຄົນທີ່ຜ່ານການບວດຮຽນມາກ່ອນ. ໃນກຸ່ມອາຍຸ ບຸກຄົນທີ່ຈະໄດ້ຮັບພິຈາລະນາໃນການສັກ ຫຼືວ່າການບົ່ງອັດຕະລັກເຂົ້າສັງກັດໃດໜຶ່ງຫັ້ນ ແມ່ນ ໜຶ່ງ ຜ່ານການບວດຮຽນມາກ່ອນ ສອງ ຕ້ອງມີອາຍຸ 12 ປີຂຶ້ນໄປ. ກໍບໍ່ແມ່ນວ່າ ທຸກຄົນຊິສັກໄດ້ ຊິສັກມົ້ວຊັ້ວເນາະ. ແມ່ນ ຖືກຕ້ອງ. ອັນນີ້ຄືວ່າການສັກນີ້ເຂົາກໍຍົກສູງໃນບໍລິບົດຂອງ ວຽກງານຂອງກອງທັບ. ຖືກຕ້ອງເຈົ້າ. ເພາະສະນັ້ນເຈົ້າບໍ່ສາມາດຊິສັກມົ້ວໄດ້ເນາະ. ແມ່ນ. ໂອ້ ເຊິ່ງລາຍລະອຽດເຫຼົ່ານີ້ຫັ້ນ ມັນສື່ເຖິງການມີໂຄງສ້າງທາງດ້ານກົດໝາຍ ທາງດ້ານການບັງຄັບໃຊ້ ເລື່ອງຂອງກົດລະບຽບມາກ່ຽວຂ້ອງນຳ. ແລ້ວນອກນັ້ນກໍຍັງມີການສັກເລກແມ່ນບໍ່? ຖືກຕ້ອງ. ສັກເລກນະຄືສັກຄາດເນາະ. ແມ່ນແລ້ວເຈົ້າ. ກໍຄ້າຍໆກັນ ແຕ່ວ່າບໍລິບົດຕ່າງກັນ ກໍຄືຜູ້ໜຶ່ງສັກເປັນເຮັດວຽກກັບຫຼວງເນາະ. ຖືກຕ້ອງເຈົ້າ. ອີກອັນໜຶ່ງກໍເປັນຂອງຫຼວງຄືກັນ ແຕ່ວ່າຢູ່ໃນບໍລິບົດຂອງທາດ ອີກລັກສະນະໜຶ່ງ. ອີກລັກສະນະໜຶ່ງ. ໂດຍ ຕົວນີ້ເຮົາກໍຈະເວົ້າເຖິງໃນລັກສະນະທີສອງ. ກ່ອນໜ້ານີ້ກໍຈະເປັນການສັກແບບຕົວເລກເນາະ ກໍຄືໝາຍກົມກອງເອີຍ ໝາຍຕຳແໜ່ງເອີຍ ໝາຍທີ່ໄປທີ່ມາເອີຍ ຫຼືວ່າບົ່ງອັດຕະລັກຂອງຜູ້ນັ້ນວ່າສົດຍົດຖາບັນດາສັກສ່ຳໃດ. ອັນນີ້ຈະໃຊ້ໃນກຸ່ມຂອງພົນທະຫານ. ນອກເໜືອຈາກຫັ້ນກໍຈະມີກຸ່ມຂອງສະເລີຍເສິກ. ເຊິ່ງກຸ່ມຂອງສະເລີຍເສິກນີ້ກໍຈະຕົກຢູ່ໃນລັກສະນະທີສອງເນາະ. ລັກສະນະທີສອງເຮົາຫັ້ນກໍຈະເປັນລັກສະນະການສັກເທິງໜ້າຜາກ. ໂອ້ ຄືສະໄໝກ່ອນ ເຊິ່ງຕຳແໜ່ງບໍ່ຄືກັນ. ຕຳແໜ່ງບໍ່ຄືກັນ ຕຳແໜ່ງບໍ່ຄື ກັນ. ທາດກໍຊິສັກໜ້າຜາກເລີຍ ແມ່ນ ເພາະວ່າເຫັນແຈ້ງ ເຫັນໄດ້ແຈ້ງເນາະ. ແມ່ນ. ເຫັນໄດ້ຊັດເຈນວ່າແນມຢູ່ໄກກໍເຫັນໂລດ. ແມ່ນ ແມ່ນຜູ້ນີ້ເປັນທາດ ບໍ່ຊັ້ນກໍນັກໂທດ ຫຼືວ່ານັກໂທດ. ໂອ້ ແຕ່ບັດນີ້ອັນຄ່ານິຍົມນີ້ມັນລວມໄປເຖິງອັນນັ້ນບໍ່ ເຖິງອັນຫຍັງເຂົາເອີ້ນວ່າສັກຍັນ? ສ່ວນເລື່ອງສັກຍັນນີ້ແມ່ນແນ່ນອນເຈົ້າ ແມ່ນມີ. ເລື່ອງສັກຍັນນີ້ກໍຈະເວົ້າເຖິງຂອງລັກສະນະເຖິງຂໍ້ສາມ. ກ່ອນໜ້ານີ້ເຮົາກໍຈະເວົ້າເຖິງການສັກໃນລັກສະນະຂອງທຳນຽມ ແລະ ວັດທະນະທຳທ້ອງຖິ່ນ. ອັນທີສອງກໍຄືເປັນການສັກໃນລັກສະນະຂອງກົດໝາຍ. ອັນທີສາມເຮົາກໍຈະເປັນການສັກໃນລັກສະນະຂອງຄວາມເຊື່ອ. ຄວາມເຊື່ອ ຄວາມມັກ ວັດທະນະທຳເນາະ. ແມ່ນເຈົ້າ ຄວາມເຊື່ອ ຄວາມສັດທາຕ່າງໆ. ນະທີ່ນີ້ກໍຈະມີເລື່ອງຂອງຄວາມເຊື່ອເລື່ອງການປ້ອງກັນໄພອັນຕະລາຍຕ່າງໆ ຫຼືວ່າປ້ອງກັນສິ່ງลี้ລັບ ຫຼືວ່າປ້ອງກັນໂລກໄພໄຂ້ເຈັບ ເພື່ອບໍ່ໃຫ້ບຽດບຽນ. ເຊິ່ງມັນກະ ຂໍ້ສາມນີ້ກະຊິມອງໃນມິຕິຂອງເລື່ອງຄວາມເຊື່ອລ້ວນເລີຍເນາະ. ແມ່ນ. ສັກເລກ ສັກເລກ ສັກຍັນເນາະ. ໂດຍ. ແຕ່ວ່າມັນມີແຕ່ ເຂົາເອີ້ນວ່າຫຍັງ ມັນມີແຕ່ສຳນັກບໍ່ ກ່ຽວກັບການສັກຍັນ ຫຼືວ່າມັນມີສັກແຟຊັ່ນກໍມີ ຄືເຮົາໄດ້ຍິນກັນໃນສັງຄົມ ສັກແຟຊັ່ນ. ເຈົ້າ ໂດຍ. ຍັນຢູ່ ແຕ່ວ່າເປັນຍັນແຟຊັ່ນ. ໂດຍ. ເຊິ່ງຄ່ານິຍົມໃນອະດີດກ່ຽວກັບລາຍສັກ ດ້ວຍຄວາມທີ່ວ່າການຮັບເອົາວັດທະນະທຳຂ້າງນອກຍັງບໍ່ທັນມີເຂົ້າມາເທື່ອ. ສະໄໝແຕ່ກີ້ມີການສັກ ແຕ່ເປັນການສັກທີ່ແບບມີຈຸດປະສົງ. ໂດຍ. ເນາະ ເຊິ່ງຂອງເຮົາຫັ້ນກໍຈະມີຢູ່ສາມປະເພດເນາະ. ໜຶ່ງກໍຄືການສັກຕາມທຳນຽມ ແລະ ວັດທະນະທຳທ້ອງຖິ່ນ. ໂດຍ. ສອງມາກໍເປັນການສັກຕາມກົດໝາຍ. ສາມມາກໍຈະເປັນການສັກຕາມຄວາມເຊື່ອ ແລະກະເລື່ອງສັດທາຕ່າງໆເນາະ. ເຊິ່ງຖ້າອ້າຍໂປ່ງຖາມນ້ອງກ່ຽວກັບສະໄໝກ່ອນເຂົາມີການສັກເປັນຄວາມສວຍງາມ ຫຼືວ່າສິລະປະບໍ່? ແຕ່ກ່ອນບໍ່ມີເຈົ້າ. ເອີ ບໍ່ມີເນາະ. ບໍ່ມີເນາະ. ບໍ່ມີ. ທຸກໆການສັກຂອງເຂົາຈະມີ ມີຄວາມໝາຍເນາະ ມີ ມີຄວາມໝາຍ ມີສາເຫດ. ມັນບໍ່ຄືດຽວນີ້ ແມ່ນ ທີ່ວ່າ ເຈົ້າ ສັກເພື່ອຄວາມສວຍງາມ ແມ່ນ ຈັ່ງຊີ້ນະ. ໂດຍ. ໂອ້ ຖືວ່າວິວັດທະນາການມາຄ່ອນຂ້າງຫຼາຍມິຕິເນາະ. ເຈົ້າ. ໂອ້ ເຊິ່ງສາເຫດ ແລະ ອັດຕະລັກແມ່ນຈະມີຄວາມຕ່າງກັນຫຼາຍ. ກະຂໍ້ສາມນີ້ກໍຖືວ່າເຮົາຈະມອງໃນມິຕິຂອງເລື່ອງວັດທະນະທຳເນາະ ຄ່ານິຍົມຈັ່ງຊີ້ເນາະ. ໂດຍ. ເຊິ່ງໃນປັດຈຸບັນນີ້ກໍຊິແຕກຕ່າງ ຄືດັ່ງໄດ້ເວົ້າກັນ ແຕກຕ່າງຈາກແຕ່ກີ້ຫຼາຍ. ໂດຍ. ເພາະວ່າດຽວນີ້ກໍຄືອ້າຍຖາມແຫຼະວ່າ ມັນມີເລື່ອງຂອງແຟຊັ່ນເຂົ້າມາ ເຈົ້າ ເລື່ອງຄວາມສວຍງາມເຂົ້າມາຈັ່ງຊີ້ນະ. ບາງທີກໍອາດຈະບໍ່ໄດ້ໄປສັກຢູ່ສຳນັກ ແຕ່ວ່າກໍສັກມີລາຍມີແບບ ແລ້ວກໍເອົາໄປໃຫ້ຄົນທີ່ເປັນຊ່າງເນາະ. ຄືຄູ່ມື້ນີ້ກໍແຜ່ຫຼາຍນະ ຊ່າງພວກສັກລາຍນະ ເຈົ້າ ຂໍແຕ່ວ່າມີລາຍມີແບບໃຫ້ເຂົາ ເຂົາກໍເຮັດໄດ້ເລີຍນະ. ໂດຍ. ແຕ່ວ່າມັນກໍຍັງມີເລື່ອງຂອງ ຍັງຄົງມາຢູ່ເລື່ອງຂອງສັກເພື່ອຄວາມຢູ່ຍົງຄົງກະພັນ ເຈົ້າ ເລື່ອງຄວາມເມດຕາມະຫານິຍົມ. ເຈົ້າ ຄວາມເຊື່ອເລື່ອງສາສະໜາ. ແມ່ນ ກໍຍັງມີຫຼາຍສຳນັກເນາະ ເຈົ້າ ຢູ່ທາງບ້ານເຮົາເອງ ແລ້ວກໍ ໂດຍ ຢູ່ໃນປະເທດເພື່ອນບ້ານຈັ່ງຊີ້ ເຈົ້າ ກໍຍັງນິຍົມກັນຢູ່ເນາະ. ໂດຍ. ກໍຖືວ່າວິວັດທະນາການມາໄກຫຼາຍ. ເຈົ້າ ໂດຍ. ມາໄກຈົນແຍກເປັນຫຼາຍໆມິຕິ. ໂດຍ. ຊຶ່ງຖ້າເຮົາເບຣກດາວລົງໄປຫາລາຍລະອຽດກ່ຽວກັບການວິວັດທະນາການຂອງການສັກລາຍ ແຕ່ກ່ອນເຮົາຈະມີຢູ່ສາມສາເຫດ ມີສາມເຫດຜົນເນາະ. ໜຶ່ງກໍຄືທຳນຽມທ້ອງຖິ່ນ, ສອງມາກໍເລື່ອງຂອງກົດໝາຍ, ສາມມາກໍເລື່ອງຂອງຄວາມເຊື່ອເນາະ. ໂດຍ. ສິ່ງທີ່ມັນຫຼົງເຫຼືອຢູ່ໃນປັດຈຸບັນ ແມ່ນເຫຼືອແຕ່ຄວາມເຊື່ອ. ເຫຼືອແຕ່ຄວາມເຊື່ອເນາະ. ແມ່ນ ເຫຼືອແຕ່ຄວາມເຊື່ອ ແຕ່ວ່າເລື່ອງສັດທາຢ່າງດຽວ. ແຕ່ວ່າມັນກໍແຕກຕ່າງຈາກລາຍແຟຊັ່ນເນາະ. ແມ່ນ ເຊິ່ງລາຍແຟຊັ່ນກໍເອົາຄວາມງາມຢ່າງດຽວ ເຈົ້າ ຄວາມງາມຄວາມເທ່ຢ່າງດຽວ. ແມ່ນລະ ເລື່ອງຂອງແຟຊັ່ນຈະມາທົດແທນທຳນຽມທ້ອງຖິ່ນ ແລະ ແລ້ວກໍຂໍ້ປະຕິບັດຕ່າງໆ. ແມ່ນເຈົ້າ ຊຶ່ງແຕ່ເກົ່າເຮົາຈະມີສາມຢ່າງເນາະ ກໍມີຄວາມເຊື່ອ, ກົດໝາຍ, ທຳນຽມທ້ອງຖິ່ນ. ນະຕອນນີ້ຫັ້ນແມ່ນເຮົາເຫຼືອແຕ່ອັນດຽວ ໂດຍ. ຈາກອະດີດ ໂດຍ. ກໍຄືເລື່ອງຂອງຄວາມເຊື່ອ ແລະ ມີໂຕບວກມາໃໝ່ ກໍຄືເລື່ອງຂອງສິລະປະ ຄວາມມັກ. ບາດນີ້ນີ້ມັນມາຮອດຂໍ້ທີສີ່ ຂໍ້ທີສີ່ ມັນເປັນເລື່ອງຂອງຄວາມກຽດຊັງ. ໂດຍ. ມັນເປັນສອງດ້ານເລີຍ ໂດຍ. ຫຼຽນສອງດ້ານເລີຍ. ໂດຍ. ຝັ່ງໜຶ່ງກໍບໍ່ໄດ້ເຊີງວ່າກຽດຊັງ ແຕ່ວ່າ ເຈົ້າ ຫຼຸດທອນຄ່ານິຍົມໂຕນີ້. ເຈົ້າ. ແລະກະອີກຝັ່ງໜຶ່ງກໍບອກວ່າມີຄ່ານິຍົມໃໝ່ ຄືຄວາມງາມທາງຮ່າງກາຍ. ເຈົ້າ. ອັນນີ້ຂໍ້ສີ່ເປັນຫຍັງຈຶ່ງວ່າເປັນຂໍ້ທີ່ໜ້າສົນໃຈ? ໂດຍ. ເພາະວ່າຕອນນີ້ຫັ້ນມັນມີສອງຝັ່ງ. ໂດຍ. ບໍ່ແມ່ນສອງກຸ່ມ ແຕ່ເປັນສອງຝັ່ງທີ່ ເຈົ້າ ມີຄວາມເຫັນເລື່ອງນີ້ແຕກຕ່າງກັນ. ເຈົ້າ. ແລະກະສອງຝັ່ງນີ້ກະ ອ້າຍເຊື່ອວ່າມັນກໍແຕກໄປເປັນກຸ່ມຍ່ອຍໄດ້ອີກເນາະ. ສຳລັບຝັ່ງທີ່ມອງວ່າເປັນເລື່ອງທີ່ໜ້າລັງກຽດ ເປັນເລື່ອງທີ່ຮັບບໍ່ໄດ້ ເຈົ້າ. ກໍຊິແຕກຍ່ອຍໄປອີກ ບໍ່ມັກ ແຕ່ກໍບໍ່ໄດ້ອີ່ຫຍັງ ບໍ່ໄດ້ຕໍ່ຕ້ານ ບໍ່ໄດ້ຕໍ່ຕ້ານ. ແຕ່ວ່າບາງກຸ່ມກໍມັກ ໝາຍເຖິງວ່າບໍ່ມັກ ແຕ່ກໍຕໍ່ຕ້ານພ້ອມ. ໂດຍ ໂດຍ ໂດຍ. ເອີ ມັນ ຊຶ່ງມີອັດຕາເລື່ອງຂອງປັດໄຈດ້ານສັງຄົມມາກ່ຽວຂ້ອງນຳ. ມັນເລີຍເປັນຂໍ້ທີ່ໜ້າສົນໃຈຫຼາຍ. ເຈົ້າ ໂດຍ. ຢາກໃຫ້ວຸດລອງຂະຫຍາຍຄວາມເບິ່ງວ່າ ໂດຍ. ໃນເມື່ອວ່າມັນແຕກເປັນສອງຝັ່ງຈັ່ງຊີ້ນະ ເຮົາຈະຍົກຕົວໃດເປັນປະເດັນຫຼັກ? ໂດຍ ນ້ອງຊິຂໍອະນຸຍາດແຊເປັນ ທີ່ຈິງ ເນື່ອງດ້ວຍທີ່ວ່າເຮົາໄດ້ມີໂອກາດມາໂອ້ລົມກັນຊີ້ແລ້ວນະ ອ້າຍພົງ ນ້ອງຄິດວ່າເຮົາແຊກັນ ແຊກັນໄດ້ ແຊກັນ ເລື່ອງຂອງນ້ອງຂໍອະນຸຍາດແບ່ງເປັນຄວາມກຽດຊັງຊະ. ໂອເຄ. ຊຶ່ງໜຶ່ງໃນປັດໄຈທີ່ເຮັດໃຫ້ມີຄວາມກຽດຊັງຕໍ່ກັບບຸກຄົນທີ່ມີລາຍສັກໃນສະຖານະການປັດຈຸບັນເຮົາ ເວົ້າລວມກໍຄື ນະຕອນນີ້ເນາະ ສັງຄົມ ໝາຍເຖິງວ່າສັງຄົມທົ່ວໂລກເນາະ. ເຈົ້າ. ຊຶ່ງກະເຮົາໄດ້ເກີ່ນໄປແລ້ວຢູ່ກ່ອນເຂົ້າລາຍການເນາະ ໂດຍ ວ່າໂລກປັດຈຸບັນນີ້ກະມີມຸມມອງທີ່ມັນຫຼາກຫຼາຍກັບປະເດັນນີ້. ເຈົ້າ. ຊຶ່ງມັນເປັນປະເດັນໜ້າສົນໃຈນະ ແລ້ວກໍມັນກະຍັງເປັນຂໍ້ຖົກຖຽງ. ເພາະສະນັ້ນແລ້ວ ໂອເຄ ມື້ນີ້ເຮົາໄດ້ລົມກັນຂໍ້ນີ້ກະ ໂດຍ. ວຸດລອງເລີ່ມຈາກຄວາມກຽດຊັງກ່ອນ ວ່າມັນເປັນແນວໃດ? ໂດຍ. ເລື່ອງຂອງຄວາມກຽດຊັງນີ້ ເຮົາຈະ ທີ່ຈິງມັນມີອິດທິພົນມາຈາກໃນອະດີດ. ອິດທິພົນເລື່ອງກ່ຽວກັບຄວາມກຽດຊັງນີ້ ຈະແບ່ງອອກເປັນຢູ່ສອງລັກສະນະຫຼັກໆ. ໂດຍ. ເນາະ ລັກສະນະທີໜຶ່ງກໍຄືການໝາຍກາ. ການໝາຍກາເນາະ. ເຈົ້າ ການໝາຍກາ. ການໝາຍກາໃນທີ່ນີ້ຫັ້ນກໍຈະແບ່ງເປັນການໝາຍກາໃນລັກສະນະຂອງຂ້າທາດ ເຊິ່ງກ່ຽວຂ້ອງກັບການໝາຍກາ ການຕີກາຕ່າງໆ. ເລີ່ມມາຈາກຍຸກສະໄໝລ່າອານານິຄົມເນາະ. ຂໍອະນຸຍາດແຊໃນຂົງເຂດເຮົາ ໃກ້ຄຽງກັບເຮົາ. ສະເພາະແຕ່ລ່າອານານິຄົມ ຫຼືວ່າໄປ ຍ້ອນໄປໄດ້ໄກປະມານໃດ? ເນື່ອງດ້ວຍເຮົາບໍ່ມີຕົວເລກຊັດເຈນເນາະ ນີ້ຈະເປັນການເປັນຂໍ້ສັນນິຖານທົ່ວໄປຊື່ໆວ່າ ລັກສະນະຂອງການສັກລາຍສະໄໝແຕ່ກີ້ເນາະ ຄວາມກຽດຊັງຫັ້ນແມ່ນມີພື້ນເດີມມາຈາກການໄຈ້ແຍກກຸ່ມຄົນຂ້າທາດ. ວຸດກຳລັງຊິບອກວ່າ ຍ້ອນມັນມີ ເຂົາເອີ້ນວ່າຫຍັງ ສິ່ງຕົກຄ້າງ ເຈົ້າ. ມາຈາກໂຕນັ້ນ. ເຈົ້າ. ກໍເລີຍເຮັດໃຫ້ມີອິດທິພົນໃນຄວາມເຊື່ອສະໄໝປັດຈຸບັນວ່າ ເຈົ້າ ການສັກລາຍກໍຄືຄົນບໍ່ດີ. ແມ່ນ ເປັນຄົນທີ່ຖືກໄຈ້ແຍກອີກຊົນຊັ້ນໜຶ່ງ ເຊັ່ນ ຂ້າທາດ ຫຼືວ່າສະເລີຍສຶກເນາະ. ເນື່ອງດ້ວຍເຫດຜົນນີ້ ຂ້າພະເຈົ້າຂໍສັນນິຖານວ່າ ນີ້ກໍເປັນໜຶ່ງໃນສາເຫດທີ່ເຮັດໃຫ້ມີການໄຈ້ແຍກຕໍ່ກັບບຸກຄົນທີ່ມີລາຍສັກ ໂດຍ ໃນປັດຈຸບັນ. ກໍຫຼາຍຂໍ້ມູນກໍບໍ່ໄດ້ສັນນິຖານ ແຕ່ວ່າຫຼາຍຂໍ້ມູນກໍຊິເວົ້າເຖິງວ່າມັນເປັນແນວນັ້ນນະ. ເຊິ່ງຄວາມເຊື່ອໂຕນີ້ມັນກໍຕົກຕະກອນມາເນາະ ໂດຍ ຕົກຕະກອນ ແລ້ວກໍມາມີອິດທິພົນກັບປັດຈຸບັນ ແລ້ວກໍໃຫ້ຄົນໃນປັດຈຸບັນນີ້ກໍມອງເລື່ອງການສັກເປັນເລື່ອງຂອງບໍ່ດີ. ແມ່ນ. ເພາະວ່າມາທຽບຈາກໃສ? ມາທຽບຈາກຄະດີອາຊະຍາກອນເນາະ ອາຊະຍາກຳເນາະ ຫຼາຍໆບ່ອນ ຫຼືວ່າມີຄົນທີ່ກໍລ້ວນແລ ບຸກຄົນເຫຼົ່ານັ້ນກໍລ້ວນແຕ່ມີຮອຍສັກ ແມ່ນ ເຊິ່ງກໍບໍ່ຜິດ ເຈົ້າ ທີ່ກໍຈະຖືກຕີລາຄາແບບນັ້ນ ແມ່ນ ວ່າເປັນໂຈນ ວ່າເປັນຈິໂກ ນັກເລງຊີ້ນະ. ເຈົ້າ ໂດຍ. ແຕ່ວ່າອີກມຸມໜຶ່ງບາດ ອີກມຸມຂອງເລື່ອງຄວາມສວຍງາມ ກະຊິມີກົງກັນຂ້າມເລີຍ. ເຈົ້າ. ເພາະວ່າຄວາມສວຍງາມເທິງຮ່າງກາຍນີ້ ມັນກໍຊິມີກຸ່ມຄົນໜຶ່ງບອກວ່າ ຂ້ອຍຫຼົງໄຫຼ ຂ້ອຍມັກ ຂ້ອຍຮັກ ກະມັນບໍ່ໄດ້ກ່ຽວກັບວ່າ ຖ້າຂ້ອຍມີລາຍແລ້ວ ຂ້ອຍຊິເຮັດວຽກບໍ່ໄດ້. ເຈົ້າ. ແມ່ນໆ. ຂ້ອຍຊິໂງ່ ຂ້ອຍຊິລ້າຫຼັງ ຂ້ອຍສັກລາຍແລ້ວ ຂ້ອຍຊິເຮັດແບບອັນອື່ນບໍ່ໄດ້. ແມ່ນ. ເຊິ່ງກໍມີຕົວຢ່າງ ຫຼືວ່າມີເຫັນເນາະ ໃນສື່ໂຊຊຽວມີເດຍເນາະ. ເຈົ້າ. ເລື່ອງຂອງບາງປະເທດຢູ່ໃນ ເຈົ້າ ຢູໂຣບເນາະ. ໂດຍ. ເພິ່ນກໍເປີດກວ້າງ ບາງຄົນນີ້ກໍເປັນເຖິງຂັ້ນຮອດດັອກເຕີ. ເຈົ້າ. ບາງຄົນນີ້ກໍມີຮອຍສັກ. ໂດຍ. ຖືວ່າເຕັມໂຕເລີຍແຫຼະ. ໂດຍ. ກໍເປັນເຖິງຂັ້ນນາຍພົນ. ໂດຍ. ມີໃນບາງປະເທດ. ເຈົ້າ ແມ່ນ. ແມ້ກະທັ່ງໃນປະເທດ ຖ້າວ່າຍົກຕົວຢ່າງນີ້ກໍສາມາດຫາຂໍ້ມູນນັ້ນ FC ສາມາດຮູ້ເບິ່ງຂໍ້ມູນເລີຍວ່າມີປະເທດໃດແດ່ເນາະ. ເຈົ້າ. ເຊິ່ງເຮົາກໍບໍ່ໄດ້ຍົກແບບປະເທດໃດໜຶ່ງເນາະ ເພາະວ່າຖ້າວ່າມັນເວົ້າເລື່ອງວ່າທົ່ວໂລກນີ້ ມັນທຸກປະເທດເລີຍ. ແມ່ນ. ເປີດຮັບເລື່ອງນີ້ນະ ແຕ່ວ່າທີ່ເວົ້ານີ້ໃນບາງສັງຄົມກໍມີສອງຝັ່ງຢູ່ແລ້ວເນາະ. ໂດຍ. ແຕ່ວ່າອີກຝັ່ງທີ່ເວົ້ານີ້ ເນັ້ນຄວາມຫຼົງໄຫຼ. ໂດຍ. ເປັນແຟຊັນ ຂ້ອຍມັກ ກໍຄືເວົ້າມາວ່າມີລະດັບດັອກເຕີທີ່ວ່າສັກລາຍ. ເຈົ້າ. ເຊິ່ງມັນກໍບໍ່ໄດ້ເປັນອຸປະສັກເລີຍ ອີກຝັ່ງໜຶ່ງກໍບໍ່ໄດ້ມອງວ່າເປັນອຸປະສັກເລີຍໃນການເຮັດວຽກ ເຈົ້າ ຫຼືວ່າຂັດຂວາງໃນເລື່ອງທີ່ເປັນປະໂຫຍດຕໍ່ສັງຄົມ. ເຈົ້າ. ບໍ່ໄດ້ມີເລີຍ. ໂດຍ. ເພາະວ່າການມັກສັກນີ້ກໍເປັນເທິງຮ່າງກາຍເທົ່ານັ້ນ. ເຈົ້າ. ບໍ່ໄດ້ສັກໄປເຖິງ DNA ຈັ່ງຊີ້ນະ. ເຈົ້າ. ເຂົາກໍຊິໃຫ້ຄຳນິຍາມຈັ່ງຊັ້ນເນາະ. ເຈົ້າ. ເພາະວ່າການສັກບໍ່ໄດ້ສັກໄປຢູ່ໃນ DNA. ເຈົ້າ. ແຕ່ວ່າມັນເກີດຈາກເຮົາມັກ. ຖືກຕ້ອງເລີຍ. ບາງຄົນນະອາດຈະມີຄວາມຊົງຈຳ. ໂດຍ. ກໍມີບົດເພງໜຶ່ງທີ່ຂຽນກ່ຽວກັບເນື້ອເລື່ອງກ່ຽວກັບ ຮູ້ສຶກວ່າຈະເປັນເພງຂອງໄທ. ໂດຍ. ທີ່ມີເນື້ອເລື່ອງປະມານວ່າເປັນອັລໄຊເມີ. ເພາະວ່າການເປັນອັລໄຊເມີນີ້ ມັນມີແຕ່ເລວຮ້າຍລົງເນາະ ເລວຮ້າຍລົງເນາະ. ໂດຍ. ເພາະວ່າອັລໄຊເມີມັນກໍຄືການ ເວລາມັນກໍໝົດໄປ ຄືນາລິກາຊາຍນະ. ໂດຍ. ມັນກໍຄ່ອຍໆໝົດໄປ. ໂດຍ. ແຕ່ລາວຢາກບອກຮັກລູກ ບອກຮັກລູກ ຢ້ານມື້ໜຶ່ງລືມ. ໂດຍ. ກໍເລີຍໄປໃຫ້ຊ່າງສັກ ສັກໃສ່ວ່າບອກຮັກລູກ ວ່າມື້ໜຶ່ງອາດຊິບໍ່ຈື່ແລ້ວວ່າເຈົ້າແມ່ນໃຜ. ເຈົ້າ. ແຕ່ວ່າຄຳທີ່ຢາກເວົ້ານຳລູກຫັ້ນນະ ແລະ ຂ້ອຍຢາກໃຫ້ລູກອ່ານໃນແຂນຂ້ອຍ. ເຊິ່ງມັນກະມີການສະແດງອອກໄປໃນຫຼາຍທາງເນາະ ແຕ່ວ່າລາວເລືອກສັກ. ເຈົ້າ. ບອກຮັກລູກ. ມັນກະເປັນອີກເລື່ອງໜຶ່ງທີ່ໄດ້ເຫັນແລ້ວ ມັນກະບໍ່ ເປັນເຫດຜົນໜຶ່ງ ມັນກໍບໍ່ແມ່ນເລື່ອງແປກອີ່ຫຍັງຫັ້ນນະ. ເຈົ້າ. ແຕ່ສຳລັບຝັ່ງທີ່ວ່າມັນເປັນຄວາມສວຍງາມ ກະສຳລັບເຂົາກໍບໍ່ມີອຸປະສັກຫຍັງ. ເຈົ້າ. ຄືສຳລັບອ້າຍເອງ ອ້າຍກະສັກ. ໂດຍ. ກໍບໍ່ໄດ້ຖືວ່າເປັນອຸປະສັກ ຫຼືວ່າເປັນຫຍັງເນາະ ເຮົາກໍເຮັດວຽກປົກກະຕິ. ແມ່ນ. ຫາເງິນຫາຄຳ ພົວພັນນູ້ນນີ້ນັ້ນໄດ້ເບິດ. ເຈົ້າ. ການສັກກໍບໍ່ໄດ້ເຮັດໃຫ້ເຮົາໂງ່ລົງ ຫຼືວ່າອີ່ຫຍັງ. ເຈົ້າ. ບໍ່ໄດ້ມີຜົນເລີຍກັບການໃຊ້ຊີວິດ. ໂດຍ. ເຊິ່ງມັນກໍບໍ່ມີ ອັນນີ້ເວົ້າຈາກການສຳຫຼວດເນາະ ບໍ່ໄດ້ເວົ້າຈາກໂຕເອງເນາະ. ເຈົ້າ. ເພາະວ່າຈາກການສຳຫຼວດມັນກໍບໍ່ມີຜົນຫຍັງ ຖ້າວ່າເຮົາສັກແລ້ວ ຖ້າວ່າມອງວ່າ ສັກແລ້ວຕ້ອງເປັນໂຈນຈັ່ງຊີ້ນະ ມັນກໍບໍ່ຕ່າງຫຍັງກັບຄຳເວົ້າທີ່ວ່າ ໂຈນກໍບໍ່ໄດ້ມີແຕ່ຄົນສັກລາຍ. ຖືກຕ້ອງ. ມັນກໍມີຄົນບໍ່ສັກລາຍກໍມີແມ່ນບໍ່? ຖືກຕ້ອງ. ຄັນເຮົາຊິເອົາຕັກກະໂຕນັ້ນມາຕີລາຄາເນາະ ກໍຖືວ່າບໍ່ໄດ້. ບໍ່ຖືກຕ້ອງ. ບໍ່ຖືກຕ້ອງ. ແມ່ນເລີຍ. ຄັນເວົ້າວ່າສັກລາຍແລ້ວເປັນໂຈນ ຊຶ່ງມັນກໍເປັນເລື່ອງທີ່ ແມ່ນ ເຂົ້າໃຈໄດ້ຍາກ ແມ່ນ ໜ້ອຍໜຶ່ງ ແມ່ນໆ ວ່າເຫດຜົນທີ່ມາຕັດສິນກັນແບບຊີ້ ແມ່ນ ມັນເປັນເຫດຜົນທີ່ບໍ່ໄດ້ມີການວິເຄາະ. ໂດຍ ແມ່ນ. ຊຶ່ງລັກສະນະຂອງການຕີລາຄາວ່າຜູ້ຄົນທີ່ມີລາຍສັກຫັ້ນກໍເປັນຄົນບໍ່ດີແນວນັ້ນແນວນີ້ ນີ້ກໍ ນ້ອງເຫັນວ່າເປັນການຕີລາຄາກວມລວມ. ກວມລວມ ແລ້ວກະເປັນຕັກກະທີ່ວິບັດ. ຖືກຕ້ອງ. ເພາະວ່າເຈົ້າມອງອັດຕະລັກສຳຄັນກວ່າການກະທຳ. ແມ່ນເຈົ້າ. ກະຄືດັ່ງເຮົາເວົ້າມາວ່າ ບໍ່ວ່າຊິດີຊິຊົ່ວເນາະ ມັນກະຂຶ້ນກັບການກະທຳ. ບໍ່ໄດ້ໝາຍເຖິງວ່າຂ້ອຍສັກແລ້ວຂ້ອຍເປັນຄົນບໍ່ດີ. ແມ່ນ. ເພາະສະນັ້ນແຫຼະ ກະບໍ່ໄດ້ວ່າຮຽກຮ້ອງເນາະ ໃນເມື່ອວ່າປັດຈຸບັນນີ້ເຮົາ ເອີ້ນວ່າຫຍັງ ການ freedom ອິດສະຫຼະໃນການ express ຕົວເອງນະ ໂດຍ ມັນມີຫຼາຍຂຶ້ນເນາະ ໂດຍ ເຮົາກໍຕ້ອງເປີດກວ້າງ ເຈົ້າ ບໍ່ແມ່ນວ່າ ໂອ້ ສັກແລ້ວບໍ່ເອົາ ແຕ່ວ່າປ່ຽນຈາກການໄປຖາມວ່າ ຕ້ອງໃຫ້ເຂົາໂຊ portfolio ວ່າ ຈົບຫຍັງມາ ນູ່ນນີ້ນັ້ນ ເຊິ່ງບາງຄົນກໍບໍ່ໄດ້ຢາກອວດອ້າງເອງ ແມ່ນ ວ່າຂ້ອຍເປັນຫຍັງມາ ເຈົ້າ ຂ້ອຍເຮັດຫຍັງມາ ໂດຍ ແຕ່ວ່າຕັດສິນແລ້ວ ເຈົ້າສັກ ຖືວ່າຕັດສິນແລ້ວ. ອັນນີ້ເວົ້າສະເພາະວ່າຢູ່ໃນຫຼາຍປະເທດກໍຍັງເປັນເນາະ ບໍ່ໄດ້ເວົ້າສະເພາະບ້ານເຮົາ ເຈົ້າ ກໍເລີຍວ່າ ນັ້ນແຫຼະ ອີກຝັ່ງໜຶ່ງກໍຈະມີຄວາມເຫັນແບບນີ້ ເຊິ່ງ ໂອ້ ມັນກໍເປັນຂໍ້ຖົກຖຽງ ແຕ່ກໍບໍ່ແມ່ນວ່າຈົບ ກໍຍັງເປັນຂໍ້ຖົກຖຽງໄປອີກ. ອ້າຍເຊື່ອວ່າໜ້າຈະອີກດົນ ເພື່ອເຮົາຊິໄດ້ປັບໂຕໄດ້ ແລ້ວກໍເຫັນຄຸນຄ່າ ແລະ ຄວາມງາມຂອງມັນແທ້ໆ ໂດຍ ເພາະວ່າເວລາຊິມັນປ່ຽນມາປານໃດນະ ບໍລິບົດຕ່າງໆເນາະ ອາດຈະປ່ຽນໄປ ແມ່ນ ຖືກຕ້ອງ. ແຕ່ຄວາມໝາຍຂອງການສັກ ມັນຍັງຄືເກົ່າ ໂດຍ ແມ່ນ ສັກເພື່ອບົ່ງບອກ ໂດຍ ສັກເພື່ອເປັນທີ່ລະລຶກ ເປັນຄວາມຊົງຈຳ ມັນແຄ່ນັ້ນເລີຍ. ບາງຄົນກໍເຕືອນສະຕິ ເຕືອນສະຕິ ຢ່າງເຊັ່ນເຄສອັລໄຊເມີ. ອັລໄຊເມີແດ່ ບາງຄົນກໍມີຄວາມຜິດຫວັງແດ່ ໂດຍ ຈາກຄວາມຮັກ ຈາກສິ່ງທີ່ມັນບໍ່ສົມປາດຖະໜາ ປະສົບການຊີວິດ ຈາກປະສົບການຊີວິດ. ຢ່າງອ້າຍເອງເນາະ ອ້າຍກໍເວົ້າໄປເລີຍວ່າແຂນຂວາເນາະ ກໍຊິສັກກ່ຽວກັບໜ້າທີ່ວຽກງານທີ່ເຄີຍເຮັດມາ ເຈົ້າ ໂດຍ ແຕ່ວ່າແຂນຊ້າຍກໍອາດຈະເປັນສັນຍະລັກຂອງຄວາມໂຊກດີ ຫຼືວ່າສິ່ງທີ່ອວຍພອນເຮົາຫັ້ນນະ ໂດຍ ເຊິ່ງອ້າຍກໍແຍກໄວ້ ໂດຍ ແຕ່ວ່າເບື້ອງຂວາກໍອາດຈະເປັນ ຄືເວົ້າແຫຼະວ່າອາດຈະເປັນວຽກທີ່ເຄີຍເຮັດມາ ຫຼືວ່າຄວາມຊົງຈຳເລັກໆນ້ອຍໆ ຫຼືວ່າສິ່ງທີ່ເຮົາຜ່ານພົບມາ ໂດຍ ທັງດີແລະບໍ່ດີ ເຮົາກໍຢາກເລົ່າ ແຕ່ວ່າຕອນນີ້ກໍຍັງບໍ່ມີໂອກາດໄດ້ໄປຕໍ່ເຕີມ ໂດຍ ໄປເຕີມຈັກເທື່ອ ໂດຍ ໂດຍ ເພາະວ່າກະເລາະ ກະຖາມຫຼາຍຊ່າງຢູ່ ເພິ່ນກະຍັງນັດເວລາໃຫ້ ໂດຍ ເຊິ່ງຢູ່ບ້ານເຮົາກະຊ່າງກະຖືວ່າມີຝີມືກັບ ຫຼາຍ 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 ໂອເຄ ເຮົາກະມາຮອດຂໍ້ທີຫ້າ ເວົ້າເຖິງການອະນຸລັກ ແລະກະການທຳຄວາມເຂົ້າໃຈ ໝາຍເຖິງວ່າເຮົາໃນນາມຜູ້ສັກເອງເນາະ ຜູ້ແບບຫຼົງໄຫຼ ໃຊ້ຄຳວ່າຫຼົງໄຫຼເນາະ ເຮົາກໍຕ້ອງໄດ້ ເຂົາເອີ້ນວ່າຫຍັງ ການອະນຸລັກກໍແມ່ນ ແຕ່ວ່າເຮົາຕ້ອງໄດ້ຊີ້ແຈງ ໄດ້ອະທິບາຍໃຫ້ຟັງວ່າ ເຮີ້ຍ ມັນແມ່ນຫຍັງການສັກ. ໂດຍ ເຊິ່ງອ້າຍເອງກໍມີລູກ ໂດຍ ເພາະວ່າມື້ໜຶ່ງແນ່ນອນລູກກໍຕ້ອງໄດ້ຖາມ ມັນແມ່ນຫຍັງປ້າປ້າ ແມ່ນບໍ່ ແມ່ນຫຍັງອັນນີ້ ເຮົາກໍຕ້ອງໄດ້ອະທິບາຍວ່າ ມັນເປັນນັ້ນເປັນນີ້. ຖ້າວ່າການອະທິບາຍນັ້ນມາຈາກການກັ່ນກອງແລ້ວ ໂດຍ ຫຼືວ່ານີ້ ຄົນທີ່ຮັບຟັງມັນກໍຈະມີຄວາມເຂົ້າໃຈໄປເລີຍ. ໂດຍ ອ້າຍເຊື່ອວ່ານີ້ເປັນທາງອອກຂອງຂໍ້ຖົກຖຽງ. ໂດຍ ເຊິ່ງນີ້ມັນກໍຈະກ່ຽວຂ້ອງກັບເລື່ອງຂອງການອະນຸລັກ ແມ່ນແຫຼະ ອະນຸລັກວັດທະນະທຳການສັກ. ໜຶ່ງໃນຫັ້ນກໍຈະເປັນດັ່ງທີ່ອ້າຍໂປ່ງໄດ້ເກີ່ນມາຄ່າວໆເນາະ ໂດຍ ຄືເລື່ອງການສອນ ຫຼືວ່າການອະທິບາຍ ແມ່ນ ໃຫ້ລຸ້ນ ລຸ້ນຕໍ່ໆໄປ ລຸ້ນຕໍ່ໆໄປໄດ້ທຳຄວາມເຂົ້າໃຈວ່າ ແມ່ນ ຄວາມສຳພັນ ແລະ ຄວາມກ່ຽວເນື່ອງກັນລະຫວ່າງລາຍສັກ ໂດຍ ແລະ ວັດທະນະທຳ ແມ່ນແຫຼະ ຄວາມສຳພັນຕ່າງໆ ແມ່ນແຫຼະ ແມ່ນມີລັກສະນະຈັ່ງໃດ. ແມ່ນ ເຊິ່ງຂຶ້ນຢູ່ກັບຕົວບຸກຄົນນຳ. ແມ່ນ ທຸກຄົນກໍຈະມີເຫດຜົນ ເຊິ່ງ ບໍ່ຄືກັນ ເຊິ່ງມັນກໍບໍ່ໄດ້ຜິດ. ໂດຍ ຄົນທີ່ບໍ່ມັກກໍບໍ່ໄດ້ຜິດ ຄົນທີ່ມັກກໍບໍ່ໄດ້ຜິດ. ແມ່ນ ແຕ່ວ່າມັນຕ້ອງມີຄວາມ ເຂົ້າໃຈເຊິ່ງກັນແລະກັນ ຄວາມເຂົ້າໃຈເຊິ່ງກັນແລະກັນ ເຈົ້າ ເຊິ່ງຂໍ້ຖົກຖຽງມັນກໍຍຸຕິໄປໃນໂຕ ແມ່ນ ເພາະມັນກໍຕ້ອງໄດ້ອະທິບາຍເດ້ ເຈົ້າ ຄືອ້າຍເວົ້າແລ້ວວ່າ ລູກຖາມກໍຕ້ອງໄດ້ອະທິບາຍ ແມ່ນ ເຊິ່ງເຮົາບໍ່ໄດ້ສົ່ງເສີມ ໂດຍ ວ່າລູກຕ້ອງໄປສັກຄືພໍ່ ໂດຍ ຫຼືວ່າລຸ້ນໃໝ່ໆ ໂດຍ ຕ້ອງໄປສັກຄືອ້າຍ ບໍ່ຈຳເປັນ. ອັນນີ້ຢາກໃຫ້ມັນເກີດຈາກຄວາມມັກນະ ໂດຍ ບໍ່ແມ່ນວ່າ ເຈົ້າຕ້ອງໄປສັກຄືອ້າຍເດີ ຈັ່ງຊີ້ ເຊິ່ງໃນມຸມຂອງ ນ້ອງຂໍອະນຸຍາດຖາມໃນມຸມຂອງຜູ້ທີ່ໄດ້ຮັບການສັກມາກ່ອນເນາະ ລັກສະນະການອະທິບາຍໃນທີ່ນີ້ຫັ້ນນະ ເປັນລັກສະນະການອະທິບາຍໃນຮູບແບບໃດ? ໝາຍເຖິງວ່າເຂົາຖາມວ່າສັກເຈັບບໍ່ ຫຼືວ່າແນວໃດ ຫຼື ໝາຍເຖິງວ່າສັກເຮັດຫຍັງ? ໂດຍ ໂດຍ ອັນນີ້ກໍອະທິບາຍແບບວ່າງ່າຍໆເລີຍ ກໍ ໂດຍ ມັກ ໂດຍ ແຕ່ວ່າກໍອະທິບາຍ ເອົາ ເລື່ອງນີ້ເຮົາສັກຫຍັງ ລາຍນີ້ມັນໝາຍເຖິງຫຍັງຫັ້ນນະ ໂດຍ ໂດຍ ແຕ່ວ່າເຮົາກໍບໍ່ໄດ້ໃສ່ຄວາມເປັນເຮົາລົງໄປ ໂດຍ ຄວາມເປັນເຮົາໃນແບບໃດ ບໍ່ໄດ້ແນະນຳ ບໍ່ໄດ້ສົ່ງເສີມ ໂດຍ ແຕ່ວ່າກໍຄືອ້າຍເວົ້າ ຢາກໃຫ້ມັນເກີດຈາກຄວາມມັກເຂົາເອງ ເຈົ້າ ໂດຍ ແຕ່ວ່າຖ້າມີຄວາມມັກແລ້ວ ເຮົາມາຖາມເປັນຄວາມຮູ້ ໂດຍ ອ້າຍສັກຮ້ານໃດ ຊ່າງສັກຢູ່ໃສ ສັກລາຍນີ້ໝາຍເຖິງຫຍັງ ໂອເຄ ເຮົາໃຫ້ ແຕ່ວ່າເຮົາບໍ່ສົ່ງເສີມ ບໍ່ສົ່ງເສີມໃນທີ່ນີ້ບໍ່ແມ່ນວ່າ ມຶງຕ້ອງໄປສັກຄືກູ ບໍ່ໃຫ້ມີການຊັກຈູງ ບໍ່ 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 ເຈົ້າ ເພາະວ່າມັນຈຶ່ງຍຸຕິຄວາມຂໍ້ຖົກຖຽງນີ້ ໂດຍ ໃຫ້ມັນແບບວ່າ ທຸກຄົນຕ້ອງເຂົ້າໃຈເຊິ່ງກັນແລະກັນ ໂດຍ ເຂົາກະ ຄືມັນຕັດສິນໃຈຍາກໃດ໋ ຄົນເຮົາຢູ່ດີໆແລ້ວຊິໄປສັກ ຈາກທີ່ວ່າຮ່າງກາຍຕົວເອງກະບໍ່ໄດ້ມີຫຍັງ ບໍ່ໄດ້ມີຮອຍ ບໍ່ຫຍັງ ຂະໜາດມີແປ້ວເຮົາກໍຍັງຄິດຫຼາຍເນາະ ອັນນີ້ເຮົາໄປສັກ ກໍໝາຍເຖິງວ່າຕະຫຼອດຊີວິດ ແມ່ນ ເພາະສະນັ້ນເຮົາຈະບໍ່ໄດ້ແນະນຳໃຫ້ຄົນໄປສັກ ເພາະວ່າຫຍັງ ຖ້າສັກຕ້ອງຄິດດີໆ ເຈົ້າຮັບໄດ້ບໍ່ສິ່ງທີ່ຕາມມາ ຄືສິ່ງທີ່ເຮົາເວົ້າເນາະ ເຈົ້າຮັບໄດ້ບໍ່ ເຈົ້າຮັບໄດ້ ກໍບໍ່ໄດ້ມີຫຍັງ ບໍ່ແມ່ນວ່າ ໂອ້ ຕ້ອງໄປສັກຈັ່ງຊີ້ ສຸດທ້າຍແລ້ວ ເຂົາຮັບບໍ່ໄດ້ ກາຍເປັນຊຶມເສົ້າໄດ້ ເພາະວ່າມື້ໜຶ່ງເຂົາຮັບຜົນຂອງມັນບໍ່ໄດ້ ໂດຍ ບໍ່ຄືເຮົາ ດ້ວຍຄວາມທີ່ວ່າເຮົາກະພົ້ນວຸດທິພາວະມາແລ້ວ ໂດຍ ເຮົາກະເຂົ້າໃຈ ໂດຍ ເຊິ່ງໃຜເວົ້າຫຍັງເຮົາກະບໍ່ໄດ້ ໂດຍ ບໍ່ໄດ້ອີ່ຫຍັງ ໂດຍ ເຊິ່ງລັກສະນະຂອງການສັກ ເຮົາເບິ່ງວ່າເປັນທາງເລືອກຂອງຕົວບຸກຄົນ ແມ່ນ ຫຼາຍກວ່າ ແມ່ນໆ ເຊິ່ງສິ່ງໜຶ່ງທີ່ວ່າເຮົາພະຍາຍາມບໍ່ສົ່ງເສີມ ແມ່ນ ບໍ່ສົ່ງເສີມ ກໍຄືການຊັກຈູງ ແມ່ນ ບໍ່ໃຫ້ມີເລີຍ ບໍ່ໃຫ້ມີການຊັກຈູງ ແຕ່ວ່າເຮົາຈະຖ່າຍທອດເລື່ອງລາຍລະອຽດຕ່າງໆ ແມ່ນ ທີ່ມາ ແມ່ນ ປະຫວັດ ເພື່ອໃຫ້ເກີດຄວາມເຂົ້າໃຈ ວ່າ ແລະ ການຢູ່ຮ່ວມກັນ ໂດຍ ແມ່ນ ເພາະວ່າຄັນເຂົາຖາມວ່າ ລາຍນີ້ແມ່ນຫຍັງ ແມ່ນຫຍັງ ເຮົາກໍຊິອະທິບາຍໃຫ້ຟັງ ຄືນ້ອງໆຫຼາຍຄົນກໍຢູ່ໃນແວດວົງເຮົາເນາະ ຫຼາຍຄົນກໍສົນໃຈ ຫຼາຍຄົນກໍຍັງຮຽນ ເຊິ່ງງ່າຍກໍວ່າຕ້ອງຮຽນຈົບ ແມ່ນ ໜຶ່ງ ຮຽນຈົບ ສອງ ມີວຽກເຮັດ ສາມ ລ້ຽງພໍ່ແມ່ໄດ້ ສີ່ ເງິນເຫຼືອ ແມ່ນ ແມ່ນ ອັນນີ້ສຳຄັນ ອັນນີ້ສຳຄັນ ຖ້າຄົບສີ່ປັດໄຈນີ້ເຮັດເລີຍ ໂດຍ ຈັດການເລີຍ ຢາກສັກລາຍຫຍັງເຕັມຫຼັງ ສຸດແຕ່ເຈົ້າໄປເລີຍ ຊາກຸລະ ປາຄາບ ອີ່ຫຍັງກໍແລ້ວແຕ່ເຈົ້າຈັດເລີຍ ໂດຍ ຖ້າວ່າເຈົ້າຄົບສີ່ປັດໄຈນີ້ ໂດຍ ຄວາມພ້ອມຂອງຕົວ ຂາດຕົວໃດຕົວໜຶ່ງບໍ່ໄດ້ໃດ໋ ບາດນີ້ແລ້ວ ຄັນເຈົ້າພ້ອມແລ້ວ ໂອເຄ ເຕັມທີ່ ໂດຍ ອັນນັ້ນ ມື້ນັ້ນແຫຼະ ເຮົາຈຶ່ງບອກໄດ້ ຄັນຕົວນີ້ເໝາະກັບເຈົ້າ ຕົວນັ້ນບໍ່ເໝາະກັບເຈົ້າ ເຮົາບອກ ໂດຍ ເນາະ ກະຖືວ່າຂໍ້ຫ້າກະຊິປະມານນີ້ ໂດຍ ບາດນີ້ມາສູ່ຂໍ້ຫົກ ໂອເຄ ກະເດີນທາງມາຮອດຂໍ້ທີຫົກເນາະ ຊ່ວງສຸດທ້າຍຂອງເຮົາ ຊ່ວງສຸດທ້າຍແລ້ວ ໂດຍ ກະເວົ້າເຖິງອະນາຄົດຂອງຄ່ານິຍົມ ເຈົ້າ ກ່ຽວກັບການສັກລາຍເນາະ ຢູ່ໃນບ້ານເຮົາ ແລ້ວກະ ໂດຍ ຢູ່ໃນໂລກເນາະ ໂດຍ ກະຖືວ່າເປັນປະເດັນທີ່ເຮົາກໍຕ້ອງໜ້າຈັບຕາ ເພາະສະນັ້ນຢາກໃຫ້ວຸດເວົ້າ ອະທິບາຍເພີ່ມເຕີມໜ້ອຍໜຶ່ງວ່າ ໂດຍ ມັນຊິເປັນໃນທິດທາງໃດ? ໂດຍ ເນື່ອງດ້ວຍທິດທາງຂອງອະນາຄົດໃນວົງການສັກລາຍໃນບ້ານເຮົາ ໂດຍ ເຮົາກໍຈະຂໍແບ່ງອອກເປັນປັດໄຈຍ່ອຍໆ ໜຶ່ງໃນຫັ້ນກໍຈະມີເລື່ອງຂອງປັດໄຈທາງດ້ານຂອງໄວໜຸ່ມ ໂດຍ ສັງຄົມສະໄໝໃໝ່ທີ່ມີການເປີດກວ້າງເພີ່ມຂຶ້ນໃນກຸ່ມໄວລຸ້ນຍຸກໃໝ່ ເຮັດໃຫ້ມີການປັບໂຕກ່ຽວກັບລາຍສັກເພີ່ມຂຶ້ນເນາະ ບໍ່ວ່າຈະເປັນລັກສະນະບໍ ຕຳແໜ່ງບໍ ຫຼືວ່າຄ່ານິຍົມບໍ ອີ່ຫຍັງຈັ່ງຊີ້ນະເຈົ້າ ກໍ ກໍຈະມີຄວາມຫຼາກຫຼາຍເພີ່ມຂຶ້ນ ເຊິ່ງຈະເຮັດໃຫ້ລັກສະນະອຸດສາຫະກຳມີຄວາມ ຫຼາກຫຼາຍເນາະ ຫຼາກຫຼາຍເພີ່ມຂຶ້ນ. ໂອ້ ໜຶ່ງໃນຫັ້ນກໍຈະເປັນການສ້າງອາຊີບ. ກໍຖືວ່າເປີດກວ້າງເນາະ ຖືວ່າເປີດກວ້າງຂຶ້ນເນາະ. ເຈົ້າ ແຕ່ວ່າແນ່ໆ ຢາກເສີມໜ້ອຍໜຶ່ງສຳລັບໄວລຸ້ນເຮົາ ເຈົ້າ ຜູ້ທີ່ຢາກສັກເນາະ ເຈົ້າ ກະຄວນຈະເລືອກສະຖານທີ່ທີ່ມັນ ເໝາະສົມ ຖືກສຸຂະອະນາໄມເນາະ ເຈົ້າ ເພາະວ່າການສັກນີ້ເຮົາໃສ່ເຂັມ ແມ່ນ ຖ້າວ່າເຮົາໃສ່ຜິດມັນກະ ເປັນ ໝາຍເຖິງຊີວິດເລີຍ ໝາຍເຖິງຊີວິດ ໂດຍ ລາຍບໍ່ງາມ ເປັນແປ້ວ. ເພາະສະນັ້ນກະ ອັນນີ້ບໍ່ໄດ້ເວົ້າສະເພາະເນາະ ເວົ້າລວມວ່າ ເຮົາເປັນຜູ້ທີ່ຈະສັກ ເຮົາກໍຕ້ອງໄດ້ເລືອກຮ້ານ ເລືອກຊ່າງ ກວດສອບໂນ່ນນີ້ນັ້ນ ເຈົ້າ ຫາຂໍ້ມູນໃຫ້ມັນຊັດເຈນ ໃຫ້ມັນລະອຽດ ເລື່ອງລາຄົມລາຄາ ສະຖານທີ່ສະອາດບໍ່ ໂນ່ນນີ້ນັ້ນເນາະ ເຄດິດຂອງຊ່າງສັກວ່າເປັນແນວໃດເນາະ ກະປ້ອງກັນເຮົາເອງ ໂດຍ ໜຶ່ງມາເຮົາກໍຈະບໍ່ເສຍໃຈ ຫຼືວ່າກິນແໜງພາຍຫຼັງວ່າ ເອີ ໄປແລ້ວມັນບໍ່ຄຸ້ມ ແມ່ນ ໄປແລ້ວມັນບໍ່ໄດ້ຄືຄິດ ເຈົ້າ ບໍ່ຢາກໃຫ້ມາດຣາມາກັນອີກ ໂດຍ ເພາະສະນັ້ນນີ້ກໍຝາກໄວ້ວ່າ ສຳລັບຜູ້ໃດ ໄວລຸ້ນເຮົາທີ່ຢາກສັກເນາະ ກໍໃຫ້ເບິ່ງເລື່ອງທີ່ໄດ້ກ່າວມາ ເພາະວ່າທຸກຢ່າງທຸກຂັ້ນຕອນ ມັນໝາຍເຖິງອະນາຄົດ ແລະ ກໍຊີວິດເຮົາ ເພາະສະນັ້ນກໍຢາກຝາກໄວ້ແຕ່ສ່ຳນີ້ເນາະ ເຈົ້າ ກະເດີນທາງມາສຸດທ້າຍແລ້ວເນາະ ສຳລັບ EP ນີ້ເນາະ ທີ່ຈິງມັນກະ ເຮົາຢາກຝອຍແບບກັນເອງເນາະ ແຕ່ວ່າມັນກໍມີລາຍລະອຽດທີ່ມັນຕ້ອງໄດ້ໄຂປະເດັນ ຂໍ້ຖົກຖຽງຫຍັງຕ່າງໆເນາະ. ສຸດທ້າຍແລ້ວ ບໍ່ວ່າມີລາຍສັກ ຫຼືວ່າບໍ່ມີ ທຸກຄົນກໍລ້ວນແຕ່ມີຄຳນຳໜ້າວ່າມະນຸດເນາະ. ນັ້ນຄືຂໍ້ເທັດຈິງທີ່ເຮົາຫຼີກລ່ຽງບໍ່ໄດ້ ແລ້ວກໍປະຕິເສດຍາກ. ແຕ່ສິ່ງທີ່ຈະແຍກຄວາມດີຄວາມຊົ່ວລະຫວ່າງຄົນເຮົາຫັ້ນນະອອກຫັ້ນນະ ກໍຫາກແມ່ນການກະທຳ ເຊິ່ງສຳຄັນກວ່າອັນອື່ນໝົດ ໃນຄຳວ່າເປັນມະນຸດ. ເຮົາເຮັດດີເຮົາກໍໄດ້ດີ ເຮົາເຮັດຊົ່ວເຮົາກໍໄດ້ຊົ່ວ. ກະເປັນໜຶ່ງໂຕຊີ້ວັດເລີຍ ໃຫ້ເຮົາເລີຍວ່າ ບຸກຄົນໃດໜຶ່ງຈະດີຫຼືບໍ່ດີ. ສະນັ້ນແລ້ວກໍຢ່າໄປຕັດສິນໃນຮູບລັກພາຍນອກວ່າແຕ່ພຽງຢ່າງດຽວເນາະ ເພາະວ່າມັນກໍມີຫຼາຍອົງປະກອບ. ຫຼັກໆກໍແມ່ນການ ເຂົາເອີ້ນວ່າຫຍັງ ເລື່ອງຊັບພະຍາກອນມະນຸດ ທີ່ວ່າຈະໝູນໃຊ້ໃນການພັດທະນາປະເທດ. ຖືກຕ້ອງເລີຍ ເພາະວ່າຖ້າປັດຈຸບັນນີ້ກະຫຼັກໆກໍແມ່ນເລື່ອງການພັດທະນາປະເທດ. ຫຼາຍໆປະເທດກໍໄດ້ໝູນໃຊ້ຄົນ ຄົນກໍໝາຍເຖິງຊັບພະຍາກອນ. ແມ່ນ ຖ້າວ່າເຮົາມົວແຕ່ມາແອນຕີ້ ໂດຍສະເພາະບ້ານເຮົາແຮ່ງຄົນໜ້ອຍ ແມ່ນ ເຊິ່ງເປັນບັນຫາເດ້ ໂດຍ ເພາະວ່າເປັນບັນຫາທ້າທາຍໃນຄວາມຫຼາກຫຼາຍທີ່ມັນເພີ່ມຂຶ້ນ. ເຈົ້າ ເພາະສະນັ້ນແຫຼະ ທ້າທາຍຫຼາຍ. ແມ່ນ ຄັນເຮົາຍັງມົວ ຂ້ອຍສັກ ຂ້ອຍບໍ່ສັກ ເຈົ້າສັກ ເຈົ້າ ຂ້ອຍບໍ່ສັກ ມາແບ່ງກັນແບບນີ້ແລ້ວ ມີຜົນແນ່ນອນ. ແມ່ນ ເຮັດໃຫ້ເຮົາເຮັດວຽກນຳກັນຍາກຂຶ້ນ. ແມ່ນ ແລະ ມາຖົກຖຽງກັນແບບນີ້ນະ ເພາະມັນມີຜົນ butterfly effect ເລື່ອງເລັກໆນ້ອຍໆ ກໍສາມາດເປັນເລື່ອງໃຫຍ່ໄດ້. ເພາະສະນັ້ນແຫຼະ ກະເອີ້ນວ່າຫຍັງ ເຮົາກັບຢູ່ຮ່ວມກັນດີກວ່າ ໂດຍ ຢູ່ກັນຮ່ວມກັນໂດຍຄວາມເຂົ້າໃຈ. ໂດຍ ອັນນີ້ກໍຕ້ອງເຂົ້າໃຈວ່າເຈົ້າບໍ່ມັກ ກໍຕ້ອງເຂົ້າໃຈ ເຈົ້າສັກກໍຕ້ອງການຄວາມເຂົ້າໃຈ ເຮົາຈຶ່ງຢູ່ຮ່ວມກັນໄດ້ເນາະ ໂດຍບໍ່ແບ່ງແຍກຄືດັ່ງແຕ່ກ່ອນເນາະ. ໂດຍ ກະສຸດທ້າຍນີ້ເຮົາກໍບໍ່ມີຫຍັງເນາະ ລາຍການເຮົາກໍຂໍຈົບການຝອຍແຕ່ພຽງເທົ່ານີ້ເນາະ. ແລ້ວກະເຮົາສອງຄົນກະຂໍລາແຕ່ເທົ່ານີ້ເນາະ. ກະພົບກັນໃນ EP ໜ້າ ກະຊິນຳເລື່ອງມາຝອຍ ແຕ່ວ່າກະຊິປັບປ່ຽນ ເພາະວ່າມັນມີບາງເລື່ອງທີ່ລາຍການເຮົາກໍອອກຈະ ເຊິ່ງເປັນລາຍການວາຣາຍຕີ້ເນາະ ເຮົາກະຊິ ເອີ້ນວ່າຫຍັງ ບາງເລື່ອງກໍຕ້ອງໄດ້ດຣາມາໜ້ອຍໜຶ່ງ ບາງເລື່ອງ ເພາະວ່າເຮົານຳສະເໜີຂໍ້ມູນເດ້ ໂດຍ ເພາະວ່າມັນກໍຕ້ອງຊີຣຽສໜ້ອຍໜຶ່ງ. ໂດຍ ແຕ່ວ່າເລື່ອງໜ້າໆ ເຮົາກໍຊິເອົາເລື່ອງທີ່ວ່າຝອຍກັນມ່ວນກວ່ານີ້ມາ. ໂດຍ ຂອບໃຈທຸກຄົນທີ່ຮ່ວມ ໂດຍ ຮັບຟັງ ແລະ ກໍຮັບຊົມ ໂດຍ ຕິດຕາມຜົນງານຂອງ Breakout Studio ຂອງພວກເຮົາ ແລະ ສຳລັບຊ່າງສັກເນາະ ຖ້າວ່າເຫັນ EP ນີ້ ກໍຢ່າລືມກະໜ່ຳໄລ້ກະໜ່ຳແຊເນາະ. ແຕ່ບໍ່ແມ່ນສະເພາະຊ່າງສັກເນາະ ສຳລັບຄົນທົ່ວໄປກໍຢາກໃຫ້ກົດໄລ້ກົດແຊ ວິງວອນ ເພາະວ່າໃຫ້ລາຍການນ້ອຍໆນີ້ໄດ້ເຕີບໃຫຍ່ເນາະ ໄດ້ມີກຳລັງໃຈ. ສຳລັບໃຜທີ່ສົນໃຈການຝອຍເນາະ ຂອງລາຍການເຮົາ ກໍຫວັງວ່າຊິໄດ້ຮັບ ຄວາມຮູ້ອີ່ຫຍັງໃໝ່ໆເນາະ ຫຼືວ່າສິ່ງທີ່ບໍ່ເຄີຍໄດ້ຍິນຈັກເທື່ອເນາະ ຫຼືວ່າໄດ້ຍິນແລ້ວ ເຮົາກໍແຄ່ຣີພີດຄືນ. ກະຫວັງວ່າຊິໄດ້ຮັບ ທຸກຄົນກໍຊິໄດ້ຮັບຄວາມຮູ້ໃໝ່ໆເນາະ. ໂດຍ ສຸດທ້າຍນີ້ກໍຂໍຂອບໃຈການຕິດຕາມຈາກຜູ້ຮັບຊົມຮັບຟັງຫັ້ນ. ໂດຍ ຫວັງວ່າຜົນງານ EP ນີ້ຂອງພວກເຮົາຈະເປັນທີ່ຖືກຕາຖືກໃຈເນາະ ຜູ້ຮັບຊົມຮັບຟັງເຮົາ. ໂດຍ ແລະກໍຢ່າລືມຕິດຕາມຜົນງານຂອງພວກເຮົາ ໂດຍ ຜ່ານສື່ໂຊຊຽວມີເດຍຕ່າງໆ ແລະກະແຊພອດແຄສຂອງພວກເຮົາ. ແມ່ນແຫຼະ ແຊໃຫ້ແດ່ ເພື່ອເປັນກຳລັງໃຈ ເປັນກຳລັງໃຈ. Break House Podcast ກະຂໍກ່າວຄຳວ່າ ສະບາຍດີເນາະ. ສະບາຍດີ. ໂດຍ.